ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປີຊາ ເພັດເມືອງລາວເນາະ. ມື້ນີ້ຂ້າພະເຈົ້າຈະມາຄຸຍເນາະ ລົມກັນເລື່ອງລາວຂອງການຂັບເຄື່ອນເນາະ ລະບົບ ເຮົາຊິໃຊ້ເປັນລະບົບໂຮງຮຽນກໍວ່າແມ່ນເນາະ 3S1P Academy ເນາະ ເປັນສະຖາບັນສຶກສາທຸລະກິດເຄືອຂ່າຍ. ມື້ຄືນນີ້ນອນຮອດ 4 ໂມງເຊົ້າ 4 ໂມງປາຍຕອນເຊົ້າ 4 ໂມງ ແມ່ນ ມາຂຽນເນາະ ຂຽນມື້ຄືນນີ້ແມ່ນເບິດນີ້. ຂຽນເພາະວ່າເນາະ ເຮົາຊິເອົານະໂຍບາຍຕ່າງໆຂອງບອດເນາະ ຂອງພລັດໂກນີ້ເນາະ ເຮົາຊິມາໃຊ້ໃນການຂັບເຄື່ອນຂອງບໍລິສັດໂກໄດມອນວ່າຊັ້ນຊະ. ຊຶ່ງເຮົາມີໜ້າທີ່ຂຽນເປັນຫຼັກສູດ. ອັນນີ້ຄືສ່ວນໜຶ່ງທີ່ແບບເຮົາຄິດຕາມປະສົບການເຮົາ ແລ້ວກໍເອົາມາໃສ່ສ່ວນຂອງ 3S1P ທີ່ວ່າເຮົາເຂົ້າໃຈມາເນາະ. ແລ້ວເຮົາຂຽນໄປແລ້ວ ເປັນໂຄງສ້າງໄວ້ແລ້ວ ເພື່ອໃຫ້ມີຄຳຕອບ ແລະໃຫ້ມີຄຳຖາມ ມີຄຳຖາມແລ້ວກໍມີຄຳຕອບ. ບັດນີ້ວັນທີ 22 ຫັ້ນ ເດືອນ 9 ນີ້ແມ່ນເຮົາມີປະຊຸມຢູ່ແກຣນໂຮເທວນີ້ ຄືທີ່ບອດເພິ່ນຈະມາເນາະ ແລ້ວເພິ່ນໃຫ້ຄວາມຮູ້ ອັນນັ້ນຈະຄ່ອຍເກັບຄວາມຮູ້ຕົວນັ້ນມາເຕີມວ່າຊັ້ນຊະ. ຊື່ວ່າຫຍັງຫວາ? ເອົາມາເຕີມ ວັນພະຫັດ ວັນພະຫັດ ແມ່ນ ເອົາມາເຕີມ ບັດນີ້ເຂົາເຈົ້າວ່າ ເອົາມາເຕີມໃຫ້ມາເປັນເລື່ອງລາວທີ່ແບບ ມັນນະ ຕອນນີ້ເຮົາວາງໂຄງໄວ້ກ່ອນ ເພາະວ່າມາເບິ່ງເນາະ ຄືໃນລະບົບເຮົາ 3S1P ນີ້ ຈັ່ງຊີ້ ໃນ 3S1P ນີ້ເນາະ ກະດານມີບໍ່ ອັນນັ້ນ ກະດານກັບໄອ້ຫຍັງເກາະ ມາເກີ ມາເກີ ມາເກີມີບໍ່? ເອົາມາເກີມາ ເອົາກະດານມາ ເຮົາມາຄຸຍກັນກ່ອນ ອະທິບາຍວາງແຜນງານກັນກືມ ໃສ່ຖົງປະຈຳ ເຊັດແນວເຊັດກະດານນີ້ ຂຽນໝົດ ຮະ ເອົາ ນີ້ ໂອເຄ ດຽວຊິມາເວົ້າສູ່ຟັງເນາະ ເປັນເລື່ອງເປັນລາວເລີຍ. ຄືຕົວນີ້ເຮົາຊິໃຊ້ ເອົາງ່າຍຊະ ເຮົາປັບຈູນລະບົບເຮົາເນາະ ແລ້ວກະສິ່ງທີ່ເຮົາໃຊ້ໄດ້ມາແລ້ວກັບຄົນລາວເຮົານະ ທີ່ມັນເປັນພື້ນຖານຂອງຄົນລາວຈິງໆ ເພາະວ່າສິ່ງທີ່ເຮົາຄິດນຳ ກໍຄືເຮົາຄິດນຳຄົນທີ່ມາເຮັດທຸລະກິດເຄືອຂ່າຍນີ້ ມັນບໍ່ແມ່ນຄົນລວຍມາ ເຂົ້າໃຈບໍ່? ແລ້ວກໍບໍ່ແມ່ນຄົນທີ່ເຂົາເພີເຟັກສົມບູນເລື່ອງຄວາມຮູ້ ເລື່ອງການສຶກສາມາ ຊິໃຫ້ເຂົາມາເຂົ້າໃຈຄືຄົນບາງກຸ່ມມັນກໍບໍ່ໄດ້. ສະນັ້ນ ເຮົາມີໜ້າທີ່ຕອບສະໜອງ ເຮັດຈັ່ງໃດເຮົາຊິຕອບສະໜອງຄົນທຸກກຸ່ມຄົນນີ້ ໃຫ້ສາມາດທີ່ຈະກ້າວໄປໃນທິດທາງດຽວກັນ ໂດຍທີ່ແບບວ່າໃຊ້ຄວາມຮູ້ຂອງແຕ່ລະຄົນທີ່ແຕກຕ່າງກັນ ເຂົ້າໃຈບໍ່? ອັນນີ້ຄື ເອົາມາເບິ່ງລະບົບເຮົາເດີ ເປັນ 3S1P ເອົາ ອັນນີ້ເຊັດເສື້ອອອກມາ ຕອນນີ້ກຳລັງໃຫ້ໂຮງງານເສື້ອເຂົາອອກແບບໃຫ້ຢູ່. ອາຄາເດມີເນາະ ຖ້າວ່າ 3S1P ອາຄາເດມີ ຜູ້ມາຮຽນກໍບໍ່ເຂົ້າໃຈດອກນະ ມັນບໍ່ເຂົ້າໃຈ ເຂົ້າໃຈແຕ່ເອົາຂອງໄປຂາຍວ່າຊັ້ນຊະ. ແຕ່ຖາມວ່າໄດ້ບໍ່ ເອົາຂອງໄປຂາຍມັນກໍໄດ້ ແຕ່ວ່າມັນບໍ່ຢັ້ງຢືນ ມັນບໍ່ມີໃຜດູປານນັ້ນດອກ. ທຳອິດມັນກໍຄືໂພງພາງ ໂພງພາງ ເພື່ອຫຍັງ? ເພື່ອໃຫ້ຄົນມີ ໃຫ້ຄົນຍ້ອງວ່າຊັ້ນຊະ. ແລ້ວກໍເພື່ອລາຍຮັບຫັ້ນມັນສ່ວນໜຶ່ງ ທີ່ຈິງຄວາມລວຍມັນເຮັດຫຍັງກໍໄດ້ ຂໍແຕ່ດູແມ່ນບໍ່? ແຕ່ຄົນມັນບໍ່ໄດ້ດູແຄ່ນັ້ນເອງ ມັນກໍເລີຍບໍ່ໄປເຕີມ ບໍ່ໄປຕໍ່ວ່າຊັ້ນຊະ ມັນຫາເຫດຜົນມາເພື່ອໃຫ້ຢູ່ທີ່ເດີມວ່າຊັ້ນຊະ. ສະນັ້ນຊິບອກວ່າເຂົາຂີ້ຄ້ານ ເຂົາບໍ່ເອົາໄຫນ ເຂົາບໍ່ສູ້ ເຈົ້າເວົ້າໄດ້ ແຕ່ເຂົາກໍຊັງເຈົ້າ ມັນກໍຄືເກົ່າຕົວະ ແມ່ນບໍ່ລະ? ສະນັ້ນມາເບິ່ງເນາະ ໃນຫຼັກສູດທີ່ເຮົາຈະສື່ສານໃນສ່ວນຂອງສະຖາບັນ ວ່າຊັ້ນ ສະຖາບັນການສຶກສາເຄືອຂ່າຍຂອງ 3S1P ທີ່ເຮົາຈະສື່ສານໄປໃນກຸ່ມເນາະ ຂອງໂກໄດມອນຢູ່ລາວນີ້ ເຮົາຊິຂັບເຄື່ອນ ອະທິບາຍໃຫ້ເຂົາໃຫ້ເຂົ້າໃຈ ເພາະວ່າກ່ອນເຮົາຊິສຳເລັດກ້າວໄປຂ້າງໜ້າໄດ້ ມັນຕ້ອງມີທິດທາງເດີນ ແມ່ນບໍ່ລະ? ສະນັ້ນເຮົາເອົາ 3S1P ເປັນທິດທາງເດີນ. ບັດນີ້ເຮົາຊິເວົ້າໃຫ້ຄົນທຸກຄົນເຂົ້າໃຈໄດ້ຈັ່ງໃດ? ເຮົາມາແຍກກັນລະຫວ່າງເປັນຂັ້ນເປັນຕອນເນາະ. ເຮົາຊິແບ່ງ ກໍຄືເຮົາຊິມີຂັ້ນ ກໍຫຼືວ່າ ຢ່າລືມວ່າໃນລະບົບໂຮງຮຽນມັນກໍຕ້ອງມີຂັ້ນມີຕອນ. ສະນັ້ນມາເບິ່ງເປົ້າໝາຍເນາະ ເບິ່ງເປົ້າໝາຍກ່ອນ ຫຼືວ່າບັນຫາກ່ອນຊະ. ບັນຫາໃນເຄືອຂ່າຍນີ້ຄືຂໍ້ທີໜຶ່ງເລີຍ ກໍຄືບັນຫາທີໜຶ່ງແມ່ນຫາລູກຄ້າ. ເຮົາຊິແກ້ຫາລູກຄ້າໄດ້ຈັ່ງໃດ ຊິມີລູກຄ້າ? ທີສອງແມ່ນຫາຄູ່ຮ່ວມທຸລະກິດແມ່ນບໍ່? ຫຼືວ່າຫານັກທຸລະກິດ. ນັກທຸລະກິດນີ້ໝາຍວ່ານັກທຸລະກິດພັດໂກເດ້ ບໍ່ແມ່ນນັກທຸລະກິດເຂົາຢູ່ເຮືອນ ເຂົາຄ້າຂາຍອື່ນ ເຂົາເປັນນັກທຸລະກິດໄປຊວນວ່າໄດ້ທຸລະກິດມາ ບໍ່ແມ່ນເດ້. ເຂົາອາດຈະເປັນຜູ້ບໍລິໂພກເຈົ້າກໍໄດ້. ມັນບໍ່ກ່ຽວກັບເຂົາ. ຄົນຫຼາຍຄົນບໍ່ທັນເຂົ້າໃຈຄຳວ່າຫານັກທຸລະກິດຢູ່. ຫານັກທຸລະກິດເຂົາມີເງິນວ່າຊັ້ນເດ ເຂົ້າໃຈ. ແຕ່ເຂົາກໍຊື້ເຈົ້າສ່ຳເຂົາຊື້ນັ້ນຕົວະ. ເຂົາຊື້ເບິດເຂົາກໍເລີກແມ່ນບໍ່ລະ? ເຂົາຂາຍໄດ້ເຂົາກໍເລີກເນາະ. ເຂົາບໍ່ທັນເປັນນັກທຸລະກິດເຈົ້າວ່າຊັ້ນຊະ. ເຂົາເປັນທຸລະກິດຂອງເຂົາ ເຂົາເຮັດຂອງເຂົາ. ແມ່ນ ຄືວ່າຫານັກທຸລະກິດຄືຫານັກທຸລະກິດພລັດໂກ ຫຼືວ່າໂກໄດມອນ ທີ່ມີໃຈໃນໂກໄດມອນເນາະ ບໍ່ແມ່ນການລົງທຶນ ແລ້ວກະຂາຍເບິດແລ້ວກະເຊົາ. ອັນນັ້ນຄືເອີ້ນວ່າເຂົາມີເງິນໃດ ເຂົາມີທຶນໃດ ເຂົາມີໂຮງແຮມໃດ ເອົາ ມັນກະທຸລະກິດເຂົາ ມັນບໍ່ມີສ່ວນຫຍັງກັບເຈົ້າ ຖືວ່າບໍ່ແມ່ນນັກທຸລະກິດເຮົາ. ສະນັ້ນຄຳວ່າຫານັກທຸລະກິດຄືຫານັກທຸລະກິດທີ່ເປັນສ່ວນຂອງໂກໄດມອນເນາະ. ບັດຂໍ້ທີສາມ ບັດນີ້ຫາມາແລ້ວເຮັດຫຍັງບັດນີ້? ຫາມາແລ້ວມັນຕ້ອງມີກະບວນການຮັກສາ ທີ່ຮັກສາອົງກອນເນາະ. ໝາຍວ່າມັນຕ້ອງມີເປົ້າໃນການເຮັດລະບົບໂຮງຮຽນນະ ບໍ່ແມ່ນເວົ້າໄປເລື້ອຍ ບໍ່ແມ່ນເດ້ເນາະ. ທຳອິດເຮົາຫາລູກຄ້າກ່ອນ. ກະບວນການທີໜຶ່ງຕ້ອງມີກະບວນການຫາລູກຄ້າ. ກະບວນການທີສອງ ກະບວນການຫານັກທຸລະກິດ ຫຼືວ່າເອີ້ນວ່າຫາຄູ່ຮ່ວມທຸລະກິດ. ກະບວນການທີສາມ ມັນຕ້ອງມີກະບວນການຫາມາແລ້ວເຮັດຫຍັງ ຕ້ອງຮັກສາກ່ອນ. ຮັກສາໃຫ້ເຂົາຢູ່ນຳເຮົາ. ຮັກສາຢູ່ກັບເຮົາແລ້ວເຮັດຈັ່ງໃດ? ມັນຕ້ອງມີກະບວນການຕໍ່ມາແມ່ນຄັດກອງຄົນ. ເພາະວ່າບໍ່ແມ່ນວ່າໃຜໆກໍຊິສຳເລັດໄດ້. ບາງຄົນກໍມາຢູ່ນຳເຈົ້າຕອນນີ້ ໃຫ້ເຈົ້າຍ້ອງຊື່ໆ ແຕ່ວ່າພຶດຕິກຳເປັນຜູ້ນຳບໍ່ມີ. ບັດມື້ໜຶ່ງເລີ່ມຮູ້ສຶກວ່າຕົວເອງໄປບໍ່ຮອດບໍ່ເຖິງ ແລ້ວກໍຄຽດຂົມ ແລ້ວກໍມີ ສະນັ້ນເຮົາຊິຄັດກອງຄົນຈັ່ງໃດ ເພື່ອວ່າໃຫ້ເຂົາບືນຂອງເຂົາເອງຂຶ້ນມາ ແລ້ວເຮົາກໍຖ້າດຶງຫັ້ນນະ. ຕ້ອງມີກະບວນການຄັດກອງຄົນ ແລະ ຄັດກອງໄດ້ແລ້ວ ຕໍ່ມາຄັດກອງມາແລ້ວເອົາມາສ້າງເປັນທີມ. ບໍ່ແມ່ນຫາມາແລ້ວສ້າງທີມໂລດ ມັນສ້າງບໍ່ໄດ້ດອກ ເພາະຄົນບໍ່ເຂົ້າໃຈຄຳວ່າທີມ. ເຂົາເຂົ້າໃຈຄຳວ່າທີມຄືການເອົາມາຕໍ່ຊ້າຍຕໍ່ຂວາ ຕໍ່ໆກັນໄປ ທີມຝັ່ງຊ້າຍ ແລ້ວຝັ່ງຂວາກໍເອົາມາຄົນໜຶ່ງ ຕໍ່ໆໆ ກັບທີມຝັ່ງຂວາ ເຂົາມີສອງທີມ ມັນບໍ່ແມ່ນ. ເຫັນບໍ່? ໄປບໍລິສັດໃດກໍລົ້ມເລີກ ໄປບໍລິສັດໃດກໍມີບັນຫາ ໄປບໍລິສັດໃດກໍວ່າຍ້າຍທີມໜີ. ທີ່ຈິງມັນບໍ່ແມ່ນທີມ ມັນເປັນຄົນເອົາມາຕໍ່ຜັງຊື່ໆ ເຈົ້າເຂົ້າໃຈບໍ່? ບໍ່ໄດ້ເອີ້ນວ່າທີມ. ຄັນນາມເພັດເມືອງລາວນີ້ບໍ່ເອີ້ນວ່າທີມໃດ ເອີ້ນວ່າຄົນມາຊື້ກິນຊື້ໃຊ້ໃນຜັງຊື່ໆ ເຂົາບໍ່ຮູ້ຫຍັງ. ຄັນທີມເຂົາບໍ່ໜີດອກ. ທີມມີໜຶ່ງທີມຢູ່ໃສກໍຈະເລີນແລ້ວ ບໍ່ທັນວ່າສອງທີມຊ້ຳ. ຄັນເຂົ້າໃຈສ້າງທີມມື້ໃດ ມື້ນັ້ນຈັ່ງຊິເຂົ້າໃຈວ່າທຸລະກິດເຄືອຂ່າຍມັນດີແນວໃດເນາະ. ມາເບິ່ງ ສ້າງທີມແລ້ວ ກະບວນການທີຫົກ ສ້າງແລ້ວເຮັດຈັ່ງໃດບັດນີ້? ຕົວທີຫົກ ສ້າງແລ້ວ ຫຼັງຈາກສ້າງແລ້ວກໍແມ່ນເອົາມາພັດທະນາບັດນີ້. ສ້າງທີມໃຫ້ເປັນທີມກ່ອນ ຈັ່ງມາພັດທະນາ ພັດທະນາອົງກອນ ພັດທະນາທີມ ແລ້ວອົງກອນກໍຄືຄົນໃນທີມ. ແລະ ເຈັດ ເຮົາຕ້ອງເຮັດຢູ່ເຈັດຂັ້ນຕອນ. ເຈັດກໍຄືພັດທະນາແລ້ວຕ້ອງບໍລິຫານໄດ້. ນີ້ຫຼາຍໆທຸລະກິດເຄືອຂ່າຍທີ່ຜ່ານມານີ້ແມ່ນເອົາມາຕໍ່ຜັງແລ້ວ ເອົາມາຍົວະໃສ່ ເວົ້ານັ້ນເວົ້ານີ້ ຍ້ອງໃສ່ນະ ສຸດທ້າຍມາມັນໃຫຍ່ວືໆໆຂຶ້ນມາ ແລ້ວກໍອາລົມຄຸ້ມຄອງບໍ່ໄດ້ ເອີ້ນວ່າບໍລິຫານບໍ່ໄດ້ ບໍລິຫານອົງກອນ ຫຼືວ່າຄຸ້ມຄອງອົງກອນບໍ່ໄດ້ ກາຍເປັນຢຽບຫົວກັນ. ເອີ້ນວ່າເອົາຕີນອັນນັ້ນຫວດກວດພຽງຫັ້ນນະ ບໍ່ຈັກຜູ້ນ້ອຍ ບໍ່ຈັກຜູ້ໃຫຍ່ ແລ້ວກໍບໍ່ມີຄວາມເຄົາລົບກັນ. ນັ້ນແຫຼະເອີ້ນວ່າບັນຫາໃນເຄືອຂ່າຍ. ສະນັ້ນລະບົບທີ່ດີນີ້ ມັນຕ້ອງຕອບສະໜອງ ຫຼືວ່າແກ້ໄຂບັນຫາຢູ່ເຈັດຂັ້ນນີ້. ເຮັດຈັ່ງໃດມັນຊິແກ້ເຈັດຂັ້ນນີ້? ນີ້ຄືໂຕນີ້ສຳຄັນເດ້. ຕອນນີ້ເຮົາໃຊ້ 3S 1P Academy ເປັນຕົວຂັບເຄື່ອນ ແຕ່ເຮົາກໍຕ້ອງແຈ້ງໃຫ້ມັນອອກມາເປັນເຈັດຂັ້ນນີ້ ຕ້ອງແກ້ບັນຫາໄດ້. ບັນຫາທີໜຶ່ງແມ່ນເຮົາຊິຫາລູກຄ້າມາໄດ້ທາງໃດເນາະ. ສອງແມ່ນຊິຫານັກທຸລະກິດມາຮ່ວມງານກັບເຮົາໄດ້ທາງໃດ. ໃຊ້ຫຍັງ ໃຊ້ທິດສະດີໃດໃນການເຮັດ ມັນຕ້ອງສາມາດທີ່ເປັນຫຼັກຖານເວົ້າໄດ້ ບໍ່ແມ່ນວ່າມີແຕ່ຄຳເວົ້າເດ້ ບໍ່ໄດ້ເດີ. ມັນຕ້ອງມີລະອຽດເນາະ. ຫຼັງຈາກເຮົາໄດ້ລູກຄ້າມາແລ້ວ ໄດ້ນັກທຸລະກິດມາຮ່ວມງານແລ້ວ ເຮົາຊິຮັກສາເຂົາໃຫ້ຢູ່ນຳເຮົາໄດ້ຈັ່ງໃດຍາວນານ? ກະບວນການຮັກສາມັນເຮັດກະບວນການໃດ? ແລະ ຮັກສາໄດ້ແລ້ວ ມັນຮັກສາໃຜມາກໍຮັກສາ ຮັກສາ ຮັກສາ ມັນກໍຊິເນົ່າຕິບັດນີ້. ກໍໝາຍນະ ເຮົາຊິມີການຄັດກອງຄົນຈັ່ງໃດເພື່ອເອົາມາສູ່ຜັງອົງກອນທີ່ເປັນແກນນຳ. ເອີ້ນວ່າຄັດກອງມາເປັນແກນນຳ ເຂົ້າໃຈບໍ່? ມາເປັນແກນນຳ. ເມື່ອຄັດກອງມາແລ້ວ ເອົາມາສ້າງເປັນທີມ. ຄັດກອງມາສ້າງເປັນທີມ ທີມໜຶ່ງ ແລ້ວຫຼັງຈາກສ້າງເປັນທີມ ເອົາຄົນທີ່ເຮົາຊິກ້າໄປສ້າງທີມ ເອົາມາພັດທະນາໃຫ້ເຂົາເປັນວຽກ. ພັດທະນາແລ້ວ ເຂົາເກັ່ງແລ້ວ ເຮັດຈັ່ງໃດໃຫ້ເຂົາສາມາດບໍລິຫານຈັດການອົງກອນ ແລະ ຄຸ້ມຄອງເຂົາໄດ້ຕາມບົດບາດໜ້າທີ່. ນີ້ຄື passive income ຈະຕາມມາຂະໜາດນີ້. ສະນັ້ນຊ່ວງແລກເຮົາສ້າງນີ້ ເຮົາສ້າງ ເຮົາກໍຕ້ອງສ້າງຕາມເຈັດຂໍ້ນີ້ກ່ອນ. ສ້າງແລ້ວຈຶ່ງເກີດ passive income ບໍ່ແມ່ນເຂົ້າມາປຶບສະຖຽນ ຫາຊ້າຍຫາຂວາມາສະຖຽນ ແນວມື້ໜຶ່ງມັນກໍລົ້ມເລີກຄືເກົ່າ ມັນໄປບໍ່ສຸດດອກ ມັນຍັງຊິມີບັນຫາຢູ່ວ່າຊັ້ນຊະ ຍັງຊິມີບັນຫາຢູ່. ມາເບິ່ງບັດນີ້ ເຮົາຊິໃຊ້ 3S 1P ໃນການຂັບເຄື່ອນສ່ວນຂອງໂກເດມອນເນາະ. ແນວໃດ? ນີ້ຄືແຜນຂອງເຮົາທີ່ຈະຂັບເຄື່ອນເນາະ ເປັນຈັ່ງຊີ້. ໂຕນີ້ເມື່ອຄືນນີ້ຂຽນເບິດຄືນເວີຍເຮີ້ຍ ເນາະ. ບັນຫາລູກຄ້າ ເຮົາຊິຫາລູກຄ້າ ຫາລູກຄ້າເຮົາຊິໃຊ້ກໍຄື S1 ເຂົ້າໃຈບໍ່? S1 ຄື SLM ນີ້ ອັນນີ້ຄືຫາລູກຄ້າ ຫາລູກຄ້າກໍຄື ມີສາມວິທີໃນການຫາໃນ S1. ໜຶ່ງແມ່ນເຈົ້າຂາຍເນາະ ຫາລູກຄ້າມັນຕ້ອງຂາຍຂອງບໍ່? ຂາຍເອງ. ສອງແມ່ນແມ່ທີມພາຂາຍ. ສາມແມ່ນບໍລິສັດພາຂາຍ ຫັ້ນເດ. ສ່ວນກຳໄລທີ່ຂາຍອອກມາກໍຈັດສັນປັນສ່ວນຕາມແຜນທີ່ເຮົາວາງກັນໄວ້ເນາະ. ຖ້າຂາຍເອງກໍໄດ້ກຳໄລເຕັມ 100%. ຖ້າແມ່ທີມພາຂາຍກໍໄດ້ກຳໄລ 50-50. ຖ້າບໍລິສັດພາຂາຍກໍເຈົ້າຊິໄດ້ເອົາທຶນຄືນບໍ່ ເພື່ອໄປໝູນແຟຣນໄຊ ຫຼືວ່າເຈົ້າຊິເອົາກຳໄລ 20 ເຖິງ 30% ຫັ້ນເດ. ນີ້ຄືວ່າ S1 ເຂົ້າໃຈບໍ່? ຫັ້ນເດ S1 ຄືຂາຍ SLM ຄືຂາຍປຶບແລ້ວກະເອົາກຳໄລ. ເຂົ້າໃຈບໍ່? ຄື S1 ໂອເຄເນາະ. ນີ້ຄື S1 ນີ້. ບັນຫານັກທຸລະກິດເດ ເປັນ S2. ຕົວນີ້ຄືຫາລູກຄ້າ S1 ຄືຫາລູກຄ້າ ລູກຄ້າຂາຈອນ ລູກຄ້າຂາປະຈຳ ອີ່ຫຍັງກໍແລ້ວແຕ່ວ່າ ແຕ່ວ່າເຮົາໄດ້ລະບາຍຂອງນີ້ນະ ຊ່ອຍຜູ້ນຳ ຫຼືວ່າຊ່ອຍນັກທຸລະກິດທີ່ເຂົາໄດ້ລົງທຶນໄປແລ້ວ. ສະນັ້ນເຮົາຕ້ອງເຮັດໃຫ້ເຂົານີ້ບໍ່ໃຫ້ມີບາດແຜໃນໃຈ ບາດແຜຫຍັງກໍຕາມບໍ່ໃຫ້ມີ. ໄປແຕ່ລະບ່ອນມີແຕ່ເວົ້າພື້ນບໍລິສັດອື່ນໃຫ້ຟັງຢູ່ຈຸດທຸກຈຸດນີ້ ແລ້ວກໍເຂົາຢ້ານເປັນເໝືອນກັນຫັ້ນນະ. ເຈົ້າຍັງຊິໄປເພີ່ມແຜໃຫ້ເຂົາອີກ ມັນກໍບໍ່ໄດ້ເດ້. ເຮີ້ຍ ເຈົ້າຂອງຄັກຄົນດຽວມັນບໍ່ໄດ້. ສະນັ້ນມັນຕ້ອງແກ້ບັນຫາໄດ້. ທຸລະກິດຄືການແກ້ໄຂບັນຫາ. ຖ້າໃຜແກ້ໄຂບັນຫາໃຫ້ຄົນອື່ນໄດ້ ທຸລະກິດກໍເກີດເນາະ. ມາເບິ່ງ S2 ບາດນີ້. S2 ນີ້ແມ່ນຂະບວນການຫານັກທຸລະກິດ S2 ເນາະ. ເອີ້ນວ່າສະປອນເຊີ S2 ແມ່ນສະປອນເຊີ ຄືສະປອນເຊີເຂົ້າ MLM ເຫັນບໍ່? ສະປອນເຊີເຂົ້າ MLM. ສະນັ້ນກໍຂະບວນການສະປອນເຊີກໍມີສາມວິທີ. ໜຶ່ງ ຈະຊວນເອງ ດ້ວຍວິທີຂອງເຈົ້າ ແລ້ວແຕ່ເຈົ້າໃຊ້ວິທີໃດ ເຈົ້າໃຊ້ນ້ຳອ້ອຍ ນ້ຳຕານ ໃຊ້ຂະບວນການ ແລ້ວແຕ່ເຈົ້າ ເຂົາເຈົ້າຊວນເອງ ບໍ່ໄດ້ຜິດ. ຂະບວນການທີສອງແມ່ນແມ່ທີມຊວນໃຫ້ ເຈົ້າລວມຄົນໃຫ້ແມ່ທີມໄປຊວນໃຫ້. ຂະບວນການທີສາມຄືບໍລິສັດຊວນໃຫ້ ແຕ່ບໍລິສັດຊວນໃຫ້ຊິມີກິດຈະກຳຫຍັງ? OPP ດຽວຊິມີທຸກອາທິດ ແລ້ວກະ OPP ສຳລັບຄົນໃໝ່ບໍ່ຈັກຫຍັງ OPP VIP ສຳລັບຄົນທີ່ມີຜັງແລ້ວ ບັດ BOP ສຳລັບຄົນທີ່ເປັນແຟຣນໄຊເທົ່ານັ້ນ. ເຫັນບໍ່? ເຮົາແບ່ງເປັນສາມຊ່ວງ ນີ້ເຮົາຊິຈັດຈັ່ງຊີ້ ເອີ້ນວ່າບໍລິສັດພາຊວນຈະໃຊ້ສາມກິດຈະກຳ ໃຊ້ໜຶ່ງ OPP ຄືຄົນທົ່ວໄປມາໄດ້ ມາເບິ່ງພາບບັນຍາກາດ ເຂົາຕ້ອງທີອັບເດ້ ມັນຕ້ອງສອນກັນເລື່ອງໂຕນີ້ ໃຫ້ເປັນບໍລິສັດ ແລະ OPP VIP ຄືຄົນທີ່ມີຜັງແລ້ວ ເຂົ້າໃຈບໍ່? ຖ້າ BOP ແມ່ນສຳລັບແຟຣນໄຊແລ້ວເທົ່ານັ້ນ ຫຼືໃຜຢາກມາປິດມື້ນັ້ນກໍເຂົ້າໄດ້ເລີຍ ເຂົ້າໃຈບໍ່? ນີ້ຄືເອີ້ນວ່າບໍລິສັດພາຊວນ ໂອເຄບໍ່ໂຕນີ້? ນີ້ເນາະ ທຸກອັນນີ້ຄືໃຊ້ສາມຂະບວນການ ໂຕນີ້ເນາະ. ອັນນີ້ຄືເອີ້ນວ່າຂະບວນການນີ້ຄືເອີ້ນວ່າຫາລູກຄ້າແມ່ນ S1 SLM ຄືຂາຍ ລະບາຍຂອງຊ່ອຍເຊັນເຕີ ລະບາຍຂອງຊ່ອຍແຟຣນໄຊ ເຈົ້າເຂົ້າໃຈບໍ່? ອັນນີ້ຄື S1. ແລ້ວບັດນີ້ເຈົ້າຂອງແຟຣນໄຊທີ່ເປັນເຈົ້າພາບນີ້ ຊິເອົາແບບທຶນຄືນບໍ່ ຫຼືຊິເອົາແບບກຳໄລ? ຄັນເອົາແບບກຳໄລກະສາມາດເກັບຍອດມາລົງໃຫ້ສະມາຊິກ ຄັນເອົາແບບທຶນຄືນ ເຈົ້າເຮັດຄລິບ ອັນນີ້ກໍ ບັນຍາຍ ເຮົາກໍເຮັດຕື່ມກໍໄດ້ເນາະ ບັນຍາຍແຜນການຕະຫຼາດຂອງເພິ່ນເມືອງລາວ. ໂອ້ ຂ້ອຍເຮັດບໍ່ອຶດດອກ ຫຼາຍເນາະ ຫຼາຍ ຫຼາຍກໍຢ້ານຂ້ອຍຊິເຮັດບໍ່ໄດ້ ຂ້ອຍຊິປ້ຳຍອດເດ້. ແລ້ວແຕ່ເຈົ້າ ແລ້ວແຕ່ເຈົ້າເຮັດຕົວນັ້ນ ປ້ຳຍອດຄືກັນ. ຕົວນີ້ເຂົ້າໃຈເນາະ ຫາລູກຄ້າ S1 ເນາະ. ບັດຫາ S2 ນີ້ຄືຫານັກທຸລະກິດ ກໍຄືຫາແຟຣນໄຊ ຄືວ່າຫາ BP ຫຼືວ່າ Business Partner ຫຸ້ນສ່ວນທຸລະກິດ. ນີ້ແຫຼະ ວິທີເຮັດກໍຄືເຈົ້າເຮັດ S2 ສະປອນເຊີເຂົ້າສູ່ MLM ນີ້ ເຈົ້າຊວນເອງສະໄຕຂອງເຈົ້າ ແລ້ວແຕ່ ບໍ່ໄດ້ຜິດເດ້ ບໍ່ໄດ້ຜິດ. ສອງແມ່ນແມ່ທີມພາຊວນ ກໍສະໄຕຂອງແມ່ທີມ ແລ້ວແຕ່. ແຕ່ຄັນວ່າບໍລິສັດພາຊວນແມ່ນຊິມີສາມກິດຈະກຳ ມີ OPP ມີ OPP VIP ແລ້ວກໍມີ BOP. ໂອເຄບໍ່ ຕົວນີ້ເຂົ້າໃຈແລ້ວເນາະ. ບັດນີ້ຄືຜ່ານໄປແລ້ວຕົວນີ້ S2 ບັດເວົ້າເຖິງຮັກສາອົງກອນບັດນີ້ ເຫັນບໍ່ ມັນຕ້ອງມີຂັ້ນຕອນຕໍ່ມາ ເຮົາຊິຮັກສາດ້ວຍວິທີໃດ ມັນຕ້ອງຂຽນລາຍລະອຽດອອກມາເດ້ ເຮີ້ຍ ບໍ່ແມ່ນສັກແຕ່ເວົ້າບໍ່ໄດ້. ຮັກສາດ້ວຍວິທີໃດ ລົບອອກຕົວນີ້ກ່ອນ ຮັກສາດ້ວຍວິທີໃດກໍຄື S3 S3 ນີ້ຈະເປັນຕົວຮັກສາອົງກອນເດີ. ຮັກສາຈາກ S3 ເປັນຄຳວ່າ study ໝາຍວ່າເອົາເຂົ້າສູ່ຂະບວນການຮຽນຮູ້ເນາະ. ມີນີ້ເຮົາຊິເຮັດເນາະ ກໍຄື study ນີ້ ຄອດແລກເລີຍ ຄືຄອດແລກຄືຄອດ 3S1P ອັນນີ້ ນີ້ຄືລວມເດ້ ລວມ 3S1P ວ່າເຮົາຊິຂັບເຄື່ອນ 3S1P ຈັ່ງໃດ ຈັ່ງໃດ ຈັ່ງໃດຫັ້ນນະ. ຄວາມໝາຍເນາະ ອັນນີ້ຄືວ່າເຖິງວ່າລວມ ແຕ່ວ່າຄົນລວມມັນຊິໄດ້ແຕ່ອາລົມ ເພາະເຮົາຊິເຮັດກິດຈະກຳແບບສັງສັນຫັນສາໄປເລີຍເດ້. ຊິເປັນສັງສັນຫັນສາສຳມະນານະ ສັນສຸກແບບເຮົາເຄີຍເຮັດຫັ້ນນະ. ເພາະເຮົາຕ້ອງເນັ້ນແບບວ່າໃຫ້ເຂົາມີສ່ວນຮ່ວມຈິດໃຈເຂົາກ່ອນ ແຕ່ຫຼັກສູດຊິເປັນຫຼັກສູດທີ່ເອົາຈາກບອດນີ້ມາສື່ສານ ຄືຈະວ່າໂຕນີ້ນີ້ ເພິ່ນວ່າ 3S 1P ແຕ່ວ່າບໍ່ແມ່ນວ່າຮຽນເທື່ອດຽວນີ້ເຂົາຊິໄປເຂົ້າໃຈ ບໍ່ມີຄອດ 1500 ພຸ້ນນະ ເຂົ້າໃຈບໍ່? ບັດນີ້ເຮົາຊິມາແບ່ງຄອດອອກມາບັດນີ້ ແບ່ງຄອດຈັ່ງໃດສອນບັດນີ້ ຄອດທີສອງນີ້ ເຮົາຊິສອນວິທີເຮັດ S1 ເຮັດຈັ່ງໃດ ນີ້ນະ ສອນວິທີຫາລູກຄ້ານີ້ຫາຈັ່ງໃດ ຄອດນີ້ຄອດດຽວອີກຕ່າງຫາກ ແຍກອອກມາ. ເຂົ້າໃຈບໍ່? ແຕ່ວ່າໂຕນີ້ຄອດ 1500 ໂຕນີ້ມັນຊິບໍ່ເຖິງ 1500 ດອກ ຄອດເພື່ອເຮົາເອົາເງິນລົງແພນະ ແສນສຸກ. ຕົວຢ່າງຄືຄອດນີ້ຄືເຮົາແບ່ງຈ່າຍໄປລົງແພ ຄືເຮົາເຮັດສະໄໝກ່ອນນະ. ລົງແພແຕ່ກ່ອນເຮົາເຮັດແຕ່ວ່າ 200 300 ຄຸນຫົວໜຶ່ງ 300 ລົງແພອັນ 300 ລົງແພ 300 ແມ່ນ ແມ່ນໄດ້ລວມຄາຣາໂອເກະນຳເນາະ. ແມ່ນຫັ້ນນະ ໂຕນີ້ເໝືອນກັນ ເຮົາຊິເຮັດຄືຢ່າງວ່າຢູ່ໃນ S3 ເນາະ ເພາະຢ່າລືມວ່າເຮົາເຮັດ 3S 1P ຄອດ 3S 1P ມັນເປັນເໝືອນສອງວັນໜຶ່ງຄືນເຮົາຕະກີ້ນະ. ເຮັດແລ້ວເຂົາກໍສະໜຸກສະໜານ ເຫັນບໍ່ ມີຄວາມສຸກຫັ້ນນະ. ອະນາຄົດອາດຊິເຮັດຢູ່ອຸບົນກໍໄດ້ ເພື່ອຢາກໃຫ້ເຂົາໄປທ່ຽວນຳ. ມາແຕ່ບ້ານເຮົາຢ່າງດຽວ ໂອ້ຍ ເຂົາຢາກເມືອເດ້ເຮີ້ຍ ວ່າເຖິງວ່າ ຄັນເຮົາຂ້າມປະເທດເຂົາຊິຢູ່ ນິໄສນະ ເຮົາເຄີຍເຮັດຜ່ານມາແນວນັ້ນ. ຄັນໝ່ອງດຽວກັບຈັ່ງຊີ້ຊະ ຄັນມີສຳນັກງານຢູ່ປາກເຊ ເຮົາກໍສອນວິທີເຮັດ S1 ນີ້ຢູ່ສາຂາ ແຕ່ວ່າລົງທະບຽນອາດຈະຊື້ສິນຄ້າ ຫຼືອາດຈະຈ່າຍຄ່າບັດ ແລ້ວແຕ່ນະ ກໍຄືເພື່ອໃຫ້ ແຕ່ວ່າມັນບໍ່ເຖິງ 1500 ເຂົ້າໃຈບໍ່? ກໍຄືເອົາສ່ຳວ່າໄລ່ຄ່າໃຊ້ຈ່າຍລົງແພ ແລ້ວກໍອາຫານທ່ຽງຫັ້ນນະ ກາເຟ ກໍພໍແມ່ນບໍ່ລະ? ເຮົາຊິມີສອນວິທີເຮັດ S1 ແລະສອນວິທີເຮັດ S2 ວິທີຫານັກທຸລະກິດຫາຈັ່ງໃດນີ້ ເຮົາຊິແຍກອີກຄອດໜຶ່ງໃດ ມື້ໜຶ່ງເຕັມໆ. ບໍ່ແມ່ນວ່າ 3S 1P ລວມບໍ່ໄດ້ ມັນໄດ້ແຕ່ພາບລວມ ເຂົ້າໃຈພາບລວມ ແຕ່ວ່າການເຈາະລຶກລົງໄປທີ່ວິຊາການຈິງໆ ທີ່ວ່າພາເຮັດ ເຮົາມາແຍກຄອດສອນ ແລະຄອດທີ່ຕໍ່ມາແມ່ນຄອດວິທີເຮັດ S3 ເຮັດຈັ່ງໃດ ແລະກໍຄອດວິທີເຮັດ 1P ເຮັດຈັ່ງໃດ ມັນຕ້ອງແຍກໃດ. ແຍກແຕ່ລະອັນ ອັນນີ້ເຮົາຊິມີໂຕນີ້ເອີ້ນວ່າການຮັກສາ ເອົາຄອດຮັກສາອົງກອນເລີຍ. ເຂົ້າໃຈປະ? ຄອດນີ້ຮັກສາອົງກອນ. ແຕ່ຄົນທີ່ເຂົ້າຄອດນີ້ບໍ່ແມ່ນວ່າຢູ່ຊື່ເຂົ້າໄປເລີຍ ເຂົາບໍ່ເຂົ້າໄດ໋. ໜຶ່ງ ຄັນເວົ້າຫຍັງຄືເກົ່າເລີຍ ເຂົາບໍ່ເຂົ້າໄດ໋. ອັນດຽວຫັ້ນແຫຼະ ນີ້ນິໄສຄົນ ເຮົາຕ້ອງເຂົ້າ ໂອ້ຍ ອັນດຽວກັນຫັ້ນແຫຼະ ອັນເກົ່າອີກແລ້ວ. ໂອ້ຍ ບໍ່ແມ່ນບໍ່ເຄີຍເຮັດ ຜ່ານມາຈັກວ່າຈັກປີ ເຈີແຕ່ບັນຫາຄືເກົ່າ ຄືເກົ່າ. ສະນັ້ນເຮົາຕ້ອງເຮັດບໍ່ໃຫ້ມັນຄືເກົ່ານີ້ນະ ວຽກຂອງເຮົານີ້ນະ. ເຮັດໃຫ້ເຂົາຕິດຄອດ ແຕ່ວ່າການຊິມາເຂົ້າສູ່ 3S 1P ແມ່ນຢູ່ຈ່າຍ 1500 ແມ່ນບໍ່? ສະແດງວ່າຜູ້ໃດເປັນ Business Partner BP ເຂົ້າໄດ້ ໃຊ່ວ່ານະ. ບັດນີ້ ບັດໂຕ S1 ນີ້ກໍຄືກໍຕໍ່ຍອດມາ ແຕ່ວ່າເຮົາຊິເຮັດໄດ້ວ່າ ຄົນທີ່ເຂົ້າ S1 ນີ້ໄດ້ ຄືເດືອນນີ້ນີ້ແມ່ນຢູ່ມີຄ່າບັດໂຕນີ້ ແຕ່ບໍ່ຮັບຄົນຄ່າບັດຢ່າງດຽວໃດ ກໍຄືເຈົ້າຕ້ອງມີຜົນງານເດືອນນີ້ນີ້ ຕົວຢ່າງ S1 ນີ້ ເດືອນນີ້ ເອົາເວົ້ານ້ອຍໆຊະ ເພື່ອວ່າເຂົາບໍ່ໄດ້ເກັ່ງທຸກຄົນດອກ. ພໍ່ໃຫຍ່ສີ ພໍ່ໃຫຍ່ມາກ ເຂົາບໍ່ໄດ້ເກັ່ງຈັ່ງຊັ້ນ. ເດືອນນີ້ຖ້າໄດ້ 1000 ບາດ ມາຮຽນ S1 ຖ້າວ່າເດືອນໃດໄດ້ 2000 ຮຽນ S2 ສົມມຸດວ່າ ເດືອນໃດ 3000 ຮຽນ S3 ເດືອນໃດໄດ້ 5000 ຮຽນ 1P ເຂົ້າໃຈບໍ່? ມັນຕ້ອງເບິ່ງຜົນງານຕົວນີ້ ເພື່ອເຂົາໄດ້ນີ້ ບໍ່ແມ່ນວ່າຊື້ບັດເຂົ້າມາແລ້ວກໍແລ້ວ ບໍ່ໄດ້ເດ້. ມັນກໍກາຍເປັນກິນເງິນເຈົ້າຂອງຊື່ ເອົາຄວາມຮູ້ໄປກໍບໍ່ເຮັດຫຍັງ. ສະນັ້ນເຮົາຄັດຄົນຈາກຕົວນີ້ ເອີ້ນວ່າຮັກສາຕາມຕົວນີ້. ຕົວນີ້ພໍເຂົ້າໃຈເນາະ? ອັນນີ້ຄືຍົກຕົວຢ່າງເນາະ. ອັນນີ້ຄືມັນຈະຮັກສາແບບນີ້. ບັດນີ້ຫຼັງຈາກນັ້ນເຮົາມາຄັດກອງຄົນບັດນີ້ ຫຼັງຈາກທີ່ວ່າເຮົາຮຽນຕາມນີ້ແລ້ວ ຄັດກອງຄົນນີ້ ຜູ້ໃດມີຄວາມສາມາດ ເຮົາເບິ່ງຕາມ soft skill ເບິ່ງຕາມທັກສະສ່ວນຕົວຂອງເຂົາ. ຜູ້ໃດຊົງເປັນ MC ໄດ້ ຕົວນີ້ຈະບໍ່ວ່າຈົບຫຼືບໍ່ທັນຈົບໃດ. ໃນລະຫວ່າງຮຽນ 3S 1P ຈົບ ແລະ ຜູ້ໃດຮຽນ S1 S2 S3 ຮຽນເປັນປົກກະຕິ ແຕ່ວ່າເຮົາເບິ່ງລະຫວ່າງນີ້ ຜູ້ໃດມີຄວາມສາມາດເປັນ MC ບໍ່? ຜູ້ໃດມີຄວາມສາມາດເປັນວິທະຍາກອນບໍລິສັດ ຊິຊ່ອຍເຮັດງານນະ. ຜູ້ໃດມີຄວາມສາມາດເປັນວິທະຍາກອນສິນຄ້າ ໃຜມີຄວາມສາມາດເປັນວິທະຍາກອນແຜນ ໃຜມີຄວາມສາມາດເລື່ອງ motivate ເຮົາເອີ້ນກຸ່ມນີ້ມາຄຸຍກັນ. ຄຸຍກັນຈັ່ງໃດ? ກໍຄືຄັດກອງມາແລ້ວນີ້ ກໍຄືມາຕັດສູດບັດນີ້ ເຂົ້າໃຈບໍ່? ນີ້ສຸກ ຕັດສູດ ຕັດສູດນີ້ຄືສູດດຳສາກົນ ມົດໂຕ ໂລໂກ້ 3S 1P ນີ້ຄືເອີ້ນວ່າເຮົາຕ້ອງມາຄັດກອງຄົນຕົງນີ້. ດຳມົດໂຕ ແມ່ນ ແມ່ນ ແລ້ວກໍເສື້ອໂຕສີມ່ວງຫັ້ນເດ ມ່ວງແຄບດຳຫັ້ນເດ ທາງໃນເດ ໂຕນັ້ນອີກໜຶ່ງໂຕ. ອັນນີ້ຄືສ່ຳເຮົາຊິແຕ່ງຕັ້ງໃຫ້ເປັນ BO ເຂົາເຈົ້າ BO ກໍຄືເປັນວິທະຍາກອນປະຈຳສະຖາບັນເລີຍ. ເຮົາຊິແຕ່ງຕັ້ງໃຫ້ຊ່ອຍງານປະຈຳສະຖາບັນເພື່ອຫຍັງ? ເພື່ອເຮົາຊິດຶງມາສ້າງທີມໄດ້ເດ. ເຂົ້າໃຈບໍ່? ເພາະວ່າຫຼັງຈາກຕັດສູດແລ້ວ ບຸກຄົນນີ້ສະແດງວ່າເຂົາມີຄວາມສາມາດເປັນພິທີກອນບໍ່? ມີຄວາມສາມາດເປັນຫຍັງ? ອັນນີ້ຄືພໍມີຄວາມສາມາດແລ້ວ ເຮົາຊິດຶງເຂົາມາສູ່ຂ້າງທາງທີມ. ທີມໃດ? ທີມຈູງໃຈສູ່ຄຸນນະທຳນີ້ ຄົບຫ້າຄົນບໍ່? ກໍໃສ່ S125 ບັດນີ້ ເຫັນເດ ເອີ້ນວ່າຄັດອອກມາເພື່ອໃຫ້ເຈົ້າມີກຸ່ມໂຕນີ້. ເຫັນບໍ່? ບໍ່ທັນຈົບຄອດນີ້ນະ ນີ້ກໍຢ່າ ແຕ່ວ່າເຮົາເບິ່ງແວວຕາມນັ້ນ ແຕ່ວ່າເຈົ້າບໍ່ທັນມີລາຍໄດ້ຈົນກວ່າວ່າເຈົ້າຈົບຕາມນີ້ໃດ໋. ໝາຍວ່າເຮົາມາປັ້ນກັນກ່ອນ ແຕ່ວ່າມີລາຍໄດ້ຈາກການຊ່ອຍວິທະຍາກອນ ຄືຕ້ອງຈົບຕາມຫຼັກສູດ. ແຕ່ວ່າເຮົາດຶງຂຶ້ນມາເພື່ອພັດທະນາກັນກ່ອນ. ບັດນີ້ເຂົາກໍຢາກຫ້າວ ໂອ້ຍ ຂ້ອຍຮອດຄອດ S2 ແລ້ວເດ້ນີ້. ເອີຍ ຂ້ອຍຮອດຄອດ S3 ແລ້ວ ຂ້ອຍຍັງ 1P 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 ຂ້ອຍເບິ່ງຈົບ 1P ປຶບນີ້ ຂ້ອຍຊິ ເວລາຂ້ອຍລົງພື້ນທີ່ເປັນວິທະຍາກອນນີ້ ຂ້ອຍຊິໄດ້ຄ່າວິທະຍາກອນນີ້ ຢ່າງໜ້ອຍນີ້ 20 ເປີເຊັນ. ແມ່ນບໍ່? 20 ຫາ 30 ເປີເຊັນ ແມ່ນບໍ່ລະ? ເຂົາກໍຢາກໄປຕົວະລະ. ນີ້ນະ ສຸກ ເຫັນບໍ່? ໃຫ້ເຮົາຈຶ່ງຫຼອກນີ້ ແລ້ວບັດນີ້ເຈົ້າກໍແຕ່ງຕັ້ງ ບັດນີ້ກຸ່ມໃດ S125 ຂຶ້ນງ່າຍບັດນີ້. ສ້າງທີມມາໃສ່ S125 ຄຳວ່າ S125 ມັນບໍ່ແມ່ນລະບົບເນາະ ກໍຄືໜຶ່ງ ຂຶ້ນທີມເຮົາກ່ອນ ແລ້ວເອົາຄົນສອງທີມມາເຮັດງານຮ່ວມກັນ ແລ້ວກໍເຮັດຫ້າບົດບາດນີ້ ເອົາຄົນມາຫ້າໃນບົດບາດນີ້. ມັນບໍ່ແມ່ນລະບົບອີ່ຫຍັງເດ້ ຄວາມໝາຍນະ ຂໍໃຊ້ກໍໃຫ້ເຂົ້າໃຈຄຳວ່າ S125 ຄືໜຶ່ງນີ້ກໍຄືຕົວເຮົານີ້ເປັນໜຶ່ງກ່ອນ ຄືຕັ້ງຊື່ທີມມາ ຕົວຢ່າງຄືເພັດໂຊກໄຊເນາະ ມີລະໜຶ່ງ. ສອງ ໝາຍຄວາມວ່າເພັດໂຊກໄຊມີຝັ່ງຊ້າຍຝັ່ງຂວາແມ່ນບໍ່? ເອີ້ນວ່າສອງຝັ່ງ ເອົາສອງຝັ່ງນີ້ມາລວມກັນ ແລ້ວກະຜູ້ໃດທີ່ວ່າຜ່ານການຄັດກອງກັນນີ້ ຫ້າຄົນນີ້ ຫ້າບົດບາດ ມາເຮັດວຽກຄືເລື່ອງຫ້ານີ້ ໃຜເປັນ MC ໃຜເປັນວິທະຍາກອນບໍລິສັດ ວິທະຍາກອນສິນຄ້າ ວິທະຍາກອນແຜນ ແລ້ວກະປິດການຂາຍ ຫ້າຄົນເລີຍເດ້. ຫັ້ນ ນີ້ຄືເອີ້ນວ່າ S125 ງ່າຍໆນີ້ນະ. ບໍ່ແມ່ນວ່າລະບົບໄປເຂົ້າຄອດ ມັນບໍ່ໄດ້ແມ່ນຄອດກໍໃສ່ 3S1P ເດ້. ເຂົ້າໃຈບໍ່ນີ້? ເຂົ້າໃຈເນາະ. ຫຼັງຈາກທີ່ແບບວ່ານີ້ ບັດນີ້ ຫຼັງຈາກທີ່ເຮົາໄດ້ S125 ແລ້ວ ບັດນີ້ເຮັດວຽກເປັນແລ້ວບັດນີ້ເນາະ. ບັດນີ້ເຮົາມາເຂົ້າສູ່ກະບວນການພັດທະນາ. ກະບວນການພັດທະນາ ເຮົາກໍຊິມີຄອດໃຫ້ອີກຢູ່ຫ້າຄອດ. ເພາະວ່າຫ້ອງການເຮົາຕ້ອງມີກິດຈະກຳຕໍ່ ແຕ່ວ່າຄົນທີ່ເຂົ້າຄອດຫັ້ນ ບໍ່ແມ່ນຢູ່ຊິມາເຂົ້າຄອດໃດ໋ ຈ່າຍຄ່າບັດ ບໍ່ແມ່ນໃດ໋. ຄືຜົນງານເຈົ້າຕ້ອງມີ ເພາະວ່າຂ້ອຍຊິດຶງເຂົ້າສູ່ຜັງບໍລິຫານໄດ້ບັດນີ້ ຊິເປັນ Silver Star ໄດ້ຈັ່ງໃດບັດນີ້ ຊິເປັນ Gold Star ໄດ້ຈັ່ງໃດ ຊິເປັນ Diamond Star ໄດ້ຈັ່ງໃດ ຊິເປັນ Crown Star ຈັ່ງໃດ ຊິເປັນ Double Crown Star ຊິເປັນ Triple Crown Star. ສະນັ້ນເຮົາຕ້ອງພັດທະນາອົງກອນເຮົາຊິ ໜຶ່ງ ຄອດສິລະປະການເວົ້າ ເວົ້າຈັ່ງໃດຕໍ່ໜ້າຄົນ ທີອັບຈັ່ງໃດ ຊື່ນຊົມກັນຈັ່ງໃດ ມັນຕ້ອງມີຄອດໃດ໋ ບໍ່ແມ່ນຢູ່ຊື່ກໍເປັນ. ມັນບໍ່ມີເດ້. ເຂົ້າໃຈບໍ່? ຈົບປຶບມີບອກໃບປະກາດ ແຕ່ວ່າຄົນທີ່ເຂົ້າຮຽນຕ້ອງມີຜົນງານອີ່ຫຍັງໃນເດືອນ ອາດຈະແນະນຳຊ້າຍສາມຂວາສາມບໍ່ ຈັ່ງມາ ເຂົ້າໃຈບໍ່? ຈັ່ງຊັ້ນອີກໃດ໋. ບໍ່ແມ່ນຢູ່ຊື່ນີ້ບໍ່ໄດ້ນະ. ແລ້ວຕໍ່ມາແມ່ນຝຶກອົບຮົມວິທະຍາກອນ ຂໍ້ທີສອງຫັ້ນເດ. ແມ່ນບໍ່? ວິທະຍາກອນກໍຕ່າງຫາກໃດ໋ ສິລະປະການເວົ້າກໍຕ່າງຫາກ ຄົນລະສ່ວນກັນ. ກິດຈະກຳຍິ່ງຫຼາຍຍິ່ງດີ ແຕ່ວ່າເຮົາຄັດຄົນ ລະບົບມັນຄັດກອງມານີ້ ບໍ່ແມ່ນວ່າໃຜກໍມາ ບໍ່ແມ່ນໃດ໋. ຄືເຄືອຂ່າຍແມ່ນເອົາມາເບິດ ໃຜມາໃໝ່ກໍຈະມາເບິດ ອັນນັ້ນມັນບໍ່ໄດ້. ເຮົາມັນຄັດສັນແລ້ວ ເຂົ້າໃຈບໍ່? ແລະຝຶກອົບຮົມວິທະຍາກອນ ຕໍ່ມານີ້ແມ່ນຝຶກອົບຮົມຍ້ອນພາວະຜູ້ນຳ ໃຫ້ຈັກຜູ້ນຳຄືອີ່ຫຍັງບັດນີ້. ພາວະຜູ້ນຳຄືຈັ່ງໃດ ຈັ່ງໃດເຂົາຈັ່ງເອີ້ນວ່າເປັນຜູ້ນຳ ນຳໃຜ ນຳຈັ່ງໃດ ນຳມີຈັກລະດັບ ລະດັບທີໜຶ່ງ ສອງ ສາມນີ້ລະດັບຈັ່ງໃດ ແລະເຈົ້າຢູ່ລະດັບໃດ ເຮັດຈັ່ງໃດຊິໄດ້ເປັນລະດັບສຸດທ້າຍ ລະດັບສູງ ມາຄຸຍກັນ. ຕໍ່ມາແມ່ນຄອດເລື່ອງພາວະບໍລິຫານ ຄຳວ່າຜູ້ບໍລິຫານນີ້ແມ່ນອີ່ຫຍັງ ມີໜ້າທີ່ອີ່ຫຍັງ ແລະອັນໃດຄືບໍລິຫານ ບໍລິຫານມີຈັກລະດັບ. ແລະຕໍ່ມາບັດນີ້ແມ່ນເຮົາເຮັດກິດຈະກຳລວມພົນຄົນໂກລເດມອນບັດນີ້. ລວມພົນໂກລເດມອນ ເອົາໂຮງແຮມໃຫຍ່ເປັນງານທອກໂຊ ເຊີນບອດມາ ເຊີນປະທານໃຫຍ່ມາ ແລ້ວເຮົາທອກໂຊຕົວຫຍັງຕ່າງໆ ເປັນງານກິດຈະກຳນີ້ນະ. ຄືສັງສັນຫັນສາ ມີປາຕີ້ກາງຄືນ ດີບໍ່ ປັດຈຸບັນນີ້? ດີດອກ. ຫັ້ນ ນີ້ຄືຫ້າຂັ້ນ ນີ້ຄືວ່າພັດທະນາອົງກອນຕາມຂັ້ນ. ເຂົ້າໃຈເນາະ? ເຂົາກໍເລີ່ມເປັນແລ້ວເດ້. ບັດຫຼັງຈາກນັ້ນຈັ່ງບໍລິຫານອົງກອນ ບໍລິຫານອົງກອນນີ້ເຮົາກໍຄຸ້ມຄອງຕາມຫຼັກຂອງຄົນນັ້ນແຫຼະ ຄົນຫ້າກຸ່ມຫັ້ນ ຜູ້ໃດເປັນນັກຂາຍ ຜູ້ໃດເປັນນັກຂະຫຍາຍ ຜູ້ໃດເປັນຜູ້ນຳ ເປັນທີ່ປຶກສານະ ຜູ້ໃດເປັນວິທະຍາກອນ ຜູ້ໃດເປັນຜູ້ບໍລິຫານນີ້ ທຸກຄົນແຕ່ລະຄົນເຮັດໜ້າທີ່ຈັ່ງໃດ ແລ້ວກໍໃຜຖະໜັດເລື່ອງໃດສົ່ງເສີມເລື່ອງນັ້ນ ໃຫ້ເຂົາເຮັດຕາມທັກສະຄວາມສາມາດຂອງເຂົາ. ແລ້ວການຊິເຂົ້າສູ່ກະບວນການບໍລິຫານອົງກອນ ບອກເຖິງວ່າເຮົາຊິຈັດສັນຕາມຕຳແໜ່ງບັດນີ້ ຜູ້ໃດເປັນອັນນັ້ນ ຄຸນນະວຸດໂກລສະຕາຊີ້ນະ ໃຜເປັນຄຸນນະວຸດໄດມອນສະຕາ ໃຜເປັນຄຸນນະວຸດອັນນັ້ນ ຄຣາວໄດມອນ ດັບເບິນຄຣາວໄດມອນ ທຣິບເປິນຄຣາວໄດມອນ ກໍຄືຢູ່ໃນໄຟສະຕາຫັ້ນ. ນີ້ ເຮົາລິງມາໃສ່ຕົງນີ້ ຄືເອີ້ນວ່າໃຫ້ມີການບໍລິຫານຈັດການຕົງນີ້ ຄືເອີ້ນວ່ານີ້ແຫຼະ ແລະເຮົາກໍສົ່ງມອບ 3S 1P ໃຫ້ກັບຜູ້ນຳທີ່ເຂົາມີພາວະເໝາະສົມ ໃຫ້ເຂົາສາມາດທີ່ຈະໄປເຮັດຂອງເຂົາເອງໃນ 3S 1P ແຕ່ລະຂົງແຕ່ລະເຂດຊ່ອຍງານເຮົາໄດ້ ເຫັນບໍ່? ນີ້ມັນຕ້ອງເປັນຈັ່ງຊີ້. ຄັນຊັ້ນກໍບໍ່ມີຜູ້ຊິເປັນເດ້. ອັນນີ້ຄືວ່າເຮົາເຮັດ 3S 1P Academy ແບບລະອຽດໄດ້ ແບບເຮົາໄດ້. ນີ້ ມັນເປັນຈັ່ງຊີ້ ເຫັນບໍ່? S1 ກໍຄື SLM ຂາຍຍ່ອຍ ຂາຍຫຍັງໄປລະບາຍຂອງ ຊ່ອຍຜູ້ທີ່ເຂົາລົງແຟຣນໄຊ ຊ່ອຍຜູ້ເຂົາລົງເຊັນເຕີ ເຮັດຈັ່ງໃດຂອງມັນຊິໝົດ ເຮັດຈັ່ງໃດຊິເກີດຂຶ້ນ ເຮົາແບ່ງກັນລຽບຮ້ອຍເດ້ ຕາມແຜນເຮົາຄຸຍກັນແລ້ວ. ບັດ S2 ກໍຊວນນັກທຸລະກິດເຂົ້າມາສູ່ຂະບວນການ MLM ຊວນມີສາມວິທີຊວນ ໜຶ່ງ ເຈົ້າຊວນເອງ ວິທີຂອງເຈົ້າ ສອງ ແມ່ທີມພາຊວນຕາມວິທີຂອງແມ່ທີມ ສາມ ແມ່ນບໍລິສັດພາຊວນ ກໍຄື OPP OPP VP ແລະ BOP. ຫັ້ນນີ້ ເອົາຊີ້ໂລດໃດ໋. ຮັກສາອົງກອນໃສ່ S3 ຫັ້ນນີ້. S3 ນີ້ເປັນຈັ່ງໃດ? S3 ກໍຄືມີຢູ່ຫ້າຄອດ ຄອດແລກໆ ຄືຄອດ 3S 1P ເປັນຄອດຫຼັກຂອງບໍລິສັດທີ່ແບບວ່າ ພາບລວມເຫັນຊັດເຈນວ່າມັນໄປຈັ່ງຊີ້. ແຕ່ຖ້າວ່າຄົນຈົບມາຈັກກີ່ຄອດທີ່ຜ່ານມາ ຈົບມາມັນກໍເມື່ອຍຊື່ໆ. ມັນເຊື່ອກໍໄປເບິ່ງຢູ່ໄທທີ່ຈົບ ມັນຊິອື່ນອີ່ຫຍັງ ຢູ່ລາວກໍອື່ນຫຍັງ ຈົບມາ ເຂົ້າແລ້ວ. ແຕ່ເຂົາບໍ່ຮູ້ວ່າແນວລະອຽດຈັ່ງໃດ ເຂົ້າໃຈພາບລວມ ແຕ່ວ່າເຫັນແຕ່ບັນຍາກາດ ແຕ່ວ່າບໍ່ຮູ້ເຮັດຈັ່ງໃດ. ເຮົາຈຶ່ງມາຊອຍອີກສີ່ຄອດ ໜຶ່ງ ສອນວິທີເຮັດ S1 ສອນວິທີເຮັດຫາລູກຄ້ານະ ແບບມື້ໜຶ່ງເຕັມໆໂລດ ແຍກອອກມາ. ແຕ່ຄົນທີ່ເຂົ້າມາຕ້ອງມີຜົນງານຕາມຜັງໃດ ມັນຕ້ອງໜູນຜັງຂຶ້ນໄປ ເພື່ອໃຫ້ບໍລິສັດກໍມີຍອດ ເຈົ້າກໍມີຍອດ ເຈົ້າກໍມີລາຍໄດ້. ບໍ່ແມ່ນມາ ອັນນີ້ກໍຈ່າຍຄ່າຄອດເຂົ້າມາ ບໍ່ເອົາ ເຈົ້າຈ່າຍນັ້ນແຫຼະ ແຕ່ວ່າຂ້ອຍບໍ່ເອົາ ຄັນເຈົ້າເງື່ອນໄຂເຈົ້າບໍ່ຄົບ. ເຂົາເອີ້ນວ່າເຮົາບໍ່ດຶງໄປເດ້ ຫັ້ນນະ. ນີ້ຄືວ່າໃຫ້ມັນເປັນຕາມຈັງຫວະມັນໄປ. ສອນ S1 ສອນ S2 ວິທີຫານັກທຸລະກິດຊິເວົ້າຈັ່ງໃດຫັ້ນເດ້. ສອນ S3 ກໍຄືເຈົ້າຊິໄດ້ທຸລະກິດມາແລ້ວ ເຈົ້າຊິຄຸ້ມຄອງຄົນ ຈະຮັກສາອົງກອນເຈົ້າໄດ້ຈັ່ງໃດ. ແລ້ວກໍສອນວິທີເຮັດ 1P ເຮັດຈັ່ງໃດ ມັນຕ້ອງມາແຈ້ງລະອຽດ. ຫຼັງຈາກທີ່ນັ້ນເຮັດການບ້ານ ແລ້ວກໍຈັ່ງເຂົ້າສູ່ຂະບວນການ ເຮົາສອນເຂົາແລ້ວ ຝຶກອົບຮົມເຂົາແລ້ວ ແລະເອົາເຂົາໄປເບິ່ງງານພື້ນທີ່ ບາດນີ້ຂະບວນການຮຽນນະ. ເອົາເຂົາໄປເບິ່ງງານພື້ນທີ່ ເອີ້ນວ່າໄປຝຶກງານເໝືອນຄູນະ. ໄປຝຶກງານ ໄປ on the job training. ຫຼັງຈາກ on the job training ແລ້ວ ແລ້ວກໍປ່ອຍເຂົາມາດູເອງ ເຮັດໃຫ້ເຂົາເຮັດເອງ ເຮັດເອງ. ຫຼັງຈາກເຂົາເຮັດເອງແລ້ວ ເບິ່ງຜົນງານ ເຮົາຈັ່ງດຶງມາສູ່ຂະບວນການຄັດກອງ ໃຫ້ຕັດສູດບັດນີ້ ອັນນີ້ ຄືເຮັດແບບໂຮງຮຽນນີ້ນະ ເຮັດແບບຈາກເລີ່ມຕົ້ນມາເປັນຄູ ໄປຍັງເລີ່ມຕົ້ນເປັນຂໍ້ໆກັນໄປ ເຂົ້າໃຈບໍ່? ຝຶກເຂົາຈາກບໍ່ຈັກຫຍັງໃຫ້ເປັນ ໃຈເຂົາກໍຢາກ ຜົນງານເຂົາກໍຢາກ ຂອງມັນຂາຍໄດ້ ກາເຟຂາຍໄດ້ ພະຍາຊີຂາຍໄດ້ ມັນໄປໄດ້ ແຕ່ຂະບວນການກໍຕ້ອງໄປໄດ້ນຳ. ນີ້ຄື 3S 1P ໃນເວີຊັນທີ່ຂຽນອອກມາແບບນີ້. ຈະມີລະບົບເປັນຂັ້ນເປັນຕອນເລີຍ ຄຸ້ມຄອງຄົນຫຼາຍຄົນເລີຍ. ນັ້ນແຫຼະ ໃຫ້ເຄືອຂ່າຍ ບໍ່ແມ່ນຊິເອົາແຕ່ 30 ຄົນ 20 ຄົນເນາະ. ເພາະວ່າຄົນເຮົາເຂົ້າມາແຕ່ລະຄົນມັນບໍ່ໄດ້ຄືກັນເດ້. ແມ່ນຫັ້ນແຫຼະ ຈະໄປໃຫ້ 3S 1P ບໍ່ໄດ້ ເຂົາບໍ່ໄດ້ຈ້າງເຮົາເດ້. ຄວາມຄິດ ຄວາມເຂົ້າໃຈ ຄວາມສາມາດມັນຕ່າງກັນ. ເຮັດຫຍັງ ມັນຫຍັງ ເຂົາບໍ່ໄດ້ເຂົ້າໃຈພາສາອັງກິດນຳເຈົ້າອີກ ເຂົາບໍ່ຈັກຫຍັງນະ. ຄົນລາວເຮັດທຸລະກິດ ເຂົາຕ້ອງການມີແກນນຳ. ຈຳໂລດ. ແມ່ນແລ້ວ ເຂົາຕ້ອງການມີຫົວໜ້າພາເຮັດ ນີ້ຄືນິໄສຄົນລາວ. ຄັນວ່າ ຂ້າຈະໄປເຮັດເອງ ມັນໄດ້ກໍໄດ້ແຕ່ຄົນໂຜງຜາງ ພ້ອມທີ່ຈະຍ້າຍຄ້າຍຕະຫຼອດເວລາ ເມື່ອເວລາເຂົາບໍ່ພໍໃຈ. ນີ້ ແຕ່ວ່າຄົນທີ່ເຂົາເຊື່ອງ ເຂົາລຸຍ ເຂົາຫຍັງນີ້ ຄືຄົນທີ່ເຂົາບໍ່ເຂົ້າໃຈພວກນີ້. ແຕ່ວ່າເຮົາມີໜ້າທີ່ຊັກນຳໃຫ້ເຂົ້າໃຈເປັນລະບົບໂຮງຮຽນໃຫ້ເຂົາ. ສະນັ້ນ ຄັນເວົ້າທີ່ເຂົາບໍ່ເຂົ້າໃຈ ເຮົາກໍມາເວົ້າອີກວ່ານີ້ເດີ. ຂັ້ນທີໜຶ່ງ ບັດນີ້ ອ້າວ ມັນຄົນເຮົາບໍ່ເຂົ້າໃຈ ແຕ່ນີ້ບໍ່ເຄີຍຮຽນໜັງສືກໍເຂົ້າໃຈບັດນີ້. ຂັ້ນທີ ເຮົາມີເຈັດຂັ້ນເນາະແມ່ເນາະ ເນາະພໍ່ເນາະ. ຂັ້ນທີໜຶ່ງນີ້ ພໍ່ແມ່ເຮັດທຳອິດນີ້ເດີ ພໍ່ຮຽນຂັ້ນອະນຸບານ. ນັ້ນເດ້ ຂັ້ນອະນຸບານນີ້ແມ່ນເຂົາຊິພາຫາລູກຄ້າ ໄປເກັບອະນຸບານນີ້ແຫຼະ ອັນນັ້ນເອີ້ນວ່າ S1 ນີ້ນະ ໄປຂາຍຂອງຊ່ອຍ ໃຫ້ມີກຳໄລເດ້ ຕົວນີ້ເອີ້ນອະນຸບານ. ເຫັນບໍ່? ອະນຸບານຄື S1 S1 ນີ້ ຕົວນີ້ເຫັນບໍ່? ເຂົ້າໃຈຕົວນີ້ລະ. ບັດນີ້ ຕໍ່ມາແມ່ນອະນຸບານຈົບແລ້ວ ກໍມາເຮັດຂັ້ນປະຖົມ ເຫັນບໍ່? ຜູ້ໃດຜ່ານອະນຸບານແລ້ວ ຄົນທີ່ສະໝັກມີຊື່ຊື່ໆນີ້ນະ ມີຊື່ເກັບ 150 ຄະແນນ ຫຼືວ່າບາງຄົນເຂົາຊື້ເປັນແພັກ 10 ແຖມ 2 ຊີ້ນະ ແລ້ວອັນນີ້ຄືເອີ້ນວ່າຜ່ານຄອດອະນຸບານ. ບັດນີ້ຄັນວ່າເຈົ້າຊິຜ່ານຄອດປະຖົມໄດ້ ເຈົ້າຕ້ອງເປັນ ແຟຣນໄຊ ຫັ້ນເດ. ຄັນວ່າເຈົ້າບໍ່ເຮັດແຟຣນໄຊ ເຂົາຄືກ້າວບໍ່ໄດ້ນີ້ ສະຫຼຸບແລ້ວກໍຂາຍແຟຣນໄຊບັດນີ້ ຫັ້ນ ລະບົບມັນຂາຍ ເພາະວ່າເຈົ້າບໍ່ສາມາດຂຶ້ນໄປໄດ້ຈັກດີ້ ຖ້າວ່າເຈົ້າບໍ່ຜ່ານນີ້ຂັ້ນນີ້. ສະນັ້ນທຸກຄົນບັດນີ້ເຂົາກໍຫາວິທີເປັນແຟຣນໄຊເບິດ. ກໍຍັງວ່າເຮົາຊິມີແຟຣນໄຊເຕັມແຜ່ນດິນ ແຕ່ວ່າແຟຣນໄຊດ້ວຍລະບົບ ແຟຣນໄຊດ້ວຍ ເຂົາຂາຍ ເຂົາຫາວິທີຂາຍເຂົາເອງດອກ ເຂົາມີຈິດວິນຍານຢູ່ແລ້ວ ນີ້ຄືມັນຈັ່ງຖືກ. ເຂົ້າໃຈບໍ່? ສະນັ້ນ ເພາະເຂົາເຂົ້າໃຈ ເຂົາປິດແຟຣນໄຊປຶບ ເຂົາກະນັດຄົນເຮັດໜຶ່ງຕົວບັດນີ້ ກະໃຫ້ໜຶ່ງແມ່ທີມໄປ ຫຼືເຮັດຂາຍເອງກໍໄດ້ ກຳໄລເຕັມ ແມ່ທີມໄປກຳໄລ 50-50 ບໍລິສັດໄປປຶບກໍໄດ້ທຶນຄືນ ຫຼືບໍ່ກໍໄດ້ 20 ເຖິງ 30 ເປີເຊັນ. ອັນນີ້ ແຕ່ຈິງບໍ່ແມ່ນ 20 30 ດອກ ຄັນເຂົາເຖິງນຳພາ ເຖິງເປັນເຈົ້າພາບ ເຂົາໄດ້ 60 ເປີເຊັນ ແມ່ນບໍ່? ແມ່ນ ໄດ້ກຳໄລສູງເດ້. ບັດນີ້ຂັ້ນປະຖົມນີ້ແມ່ນເຂົາເປັນນັກທຸລະກິດຂອງເຮົາເດ້ ເປັນຫຸ້ນສ່ວນລະ ເອີ້ນວ່າຂັ້ນປະຖົມ ຄັນເປັນຫຸ້ນສ່ວນ ແລ້ວກະເປັນແຟຣນໄຊແລ້ວເນາະ ກະຖືວ່ານີ້ເດ້ ຈະເປັນຕົວນີ້ ຄືເອີ້ນວ່າຈະເຂົ້າມາຕົວນີ້ແລ້ວນີ້ ຄືເອີ້ນວ່າຈະຜ່ານປະຖົມແລ້ວເດີ ງ່າຍໆນະ. ບາດນີ້ຫຼັງຈາກນັ້ນມັດທະຍົມຕົ້ນ ບາດນີ້ໂຮງຮຽນກໍຈະໃສ່ປະຖົມ ມັດທະຍົມຕົ້ນຕົວະ. ມັດທະຍົມຕົ້ນນີ້ແມ່ນຂະບວນການຮັກສາອົງກອນເຂົ້າສູ່ S3 ນີ້ແມ່ນໄດ້ເຂົ້າມັດທະຍົມ ພໍ່ແມ່ຈົບປະຖົມໂດຍດີ ໃຫ້ເຂົາເຂົ້າໃຈນະ. ເພາະເພິ່ນເຂົາຊິເຮັດເຂັມໝາຍແຕ່ລະອັນພ້ອມ. ມັນເຂັມໝາຍກັບໃບປະກາດ. ແມ່ນ ເຂັມໝາຍໃບປະກາດຂັ້ນໜຶ່ງ ຂັ້ນໜຶ່ງ ຂັ້ນໜຶ່ງ ໃບປະກາດແບບໂຮງຮຽນນະ. ໝາຍໄວ້ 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 ໝາຍໄວ້ວ່າເຂົາຜ່ານຂັ້ນໃດເນາະ. ນີ້ ຂ້ອຍຊິເຮັດນີ້ ຂ້ອຍຊິສັ່ງເຮັດເຂັມນະ ຂ້ອຍຊິເຮັດ 3S1P ນີ້ແຫຼະ. ຊິເຮັດເຂັມ 3S1P ນີ້ແຫຼະ ວ່າບຸກຄົນນີ້ຜ່ານ S1 S2 S3 1P ໂດດນະ. ແລ້ວກໍສຸດທ້າຍແມ່ນ 3S1P ເຫັນບໍ່? ໃຫ້ມັນເປັນຈັ່ງຊັ້ນໂລດນະ. ເຮັດຈັ່ງຊັ້ນໂລດເດ້ ສຸກເອີຍ. ຈັດໄປໂລດ. ເຮົາຊິເຮັດຈັ່ງຊີ້ໂລດ ໝາຍໄວ້ ໝາຍວ່າເຈົ້າຜ່ານຕົວນີ້ເດ້ນີ້ ແມ່ນເຂັມໃຫ້ຟຣີໂລດ. ບາດນີ້ ເອີ້ນວ່າມັດທະຍົມ ເຂົ້າໃຈ S3 S3 ນີ້ມີຢູ່ຫ້າຂັ້ນຄອດ. ຂັ້ນທີໜຶ່ງ ຂັ້ນໃຫຍ່ເລີຍຄື 3S1P ຄືຮຽນຮູ້ເລື່ອງລາວພາບລວມ. ບາດຕໍ່ມາຕົວນີ້ 3S1P ນີ້ຂໍ 1,500 ນີ້ ໄດ້ພະຍາອິນຊີສອງ ໄດ້ເສື້ອຕົວໜຶ່ງຢູ່ໂຮງແຮມເລີຍ. ບາດຫຼັງຈາກ S1 ບາດນີ້ ວິທີເຮັດ S1 S2 ອັນນີ້ແມ່ນເອົາຢູ່ສຳນັກງານ ເຂົ້າໃຈບໍ່? ເອົາຢູ່ບໍລິສັດເລີຍຕົວນີ້ ງ່າຍໆ ເຫັນບໍ່? 10 20 ຄົນຈັດພໍ. ຕົວນີ້ນະ ຈັດເພື່ອຫຍັງ? ໃນລະຫວ່າງຈັດນີ້ເຮົາກະຄັດເບິ່ງວ່າຜູ້ໃດມີແວວ ເພື່ອເຮົາຈະມາຢູ່ຂະບວນການທີ່ມັດທະຍົມປາຍ. ມັດທະຍົມປາຍບາດນີ້ກໍຄືຄັດກອງຄົນ ເພື່ອຕັດສູດດຳ ສູດດຳ ແລ້ວກໍໂລໂກ້ 3S1P ນີ້ໄດ໋ ແລ້ວກໍກັບເສື້ອ BO ເຂົ້າໃຈບໍ່? ຈົບນີ້ຕ້ອງມີເສື້ອ BO ເພາະວ່າເຈົ້າສາມາດລົງພື້ນທີ່ ແລ້ວກໍໄປຊ່ອຍ ເຈົ້າຊິເປັນຄະນະຂອງບໍລິສັດ ເຂົາປັ້ນ ເຂົາຕັ້ງຈະເປັນຄະນະໂລດນະ ຂອງບໍລິສັດໂລດນັ້ນນີ້ນະ. ຫຼັງຈາກນັ້ນແລ້ວ ເມື່ອເຈົ້າມີສ່ວນດຽວບັດນີ້ ເຈົ້າໄປຕັ້ງທີມຂຶ້ນມາບັດນີ້ S125 ຕົວເຈົ້າໜຶ່ງ ຕັ້ງຊື່ທີມຂຶ້ນມາ ເພື່ອຄຸ້ມຄອງກັນໃນລົດບັສເວລາໄປທ່ຽວ. ຄັນບໍ່ມີການຄຸ້ມຄອງ ເຂົາບໍ່ມີສ່ວນຮ່ວມເດ້. ແມ່ນແລ້ວ. ມັນຕ້ອງເຂົາມີສ່ວນຮ່ວມ ເຂົາຕ້ອງມີທີມເຂົາ ມີອົງກອນເຂົາ ເຮົາຊ່ອຍເຂົາປັ້ນ. ຄືຂ້ອຍເຮັດຜ່ານມາ ຂ້ອຍເຮັດຈັ່ງຊີ້ ແຕ່ວ່າທີມງານມັນເປັນຮ້ອຍເປັນພັນ ຮ້ອຍພັນ ບໍ່ແມ່ນຄົນມາເຂົ້າປະຊຸມຊື່ໆເດ້ ຄືຄົນທີ່ເຂົາເຈົ້າເຮັດວຽກຄ້າຂາຍນີ້ນະ. ສະນັ້ນກໍຄື ຕົວເຮົາຕັ້ງຊື່ທີມ ແລະ ເຮັດຮ່ວມກັບສອງສາຍ ແລ້ວກະຕັ້ງຫ້າບົດບາດ. ນີ້ ງ່າຍໆ ເສຍ S125. ຫຼັງຈາກນັ້ນກໍຈະເອົາເຂົ້າສູ່ພັດທະນາ ເອົາຄົນ S125 ນີ້ມາ ຄົນອື່ນບໍ່ໄດ້ເອົາມາໃດ໋. ຄົນອື່ນບໍ່ໄດ້ມາໃດ໋ ບໍ່ໄດ້ເອົາມາໃດ໋ ເອົາແຕ່ຄົນໃນ S125 ມາເທົ່ານັ້ນ ມາເຂົ້າສູ່ຂະບວນ. ບໍ່ແມ່ນວ່າໃຜກໍໄດ້ມາຮຽນພາວະຜູ້ນຳ ໃຜກໍໄດ້ມາຮຽນສິລະປະການເວົ້າ ໃຜກໍໄດ້ມາຮຽນວິທະຍາກອນ ຄືຢ່າງທຸລະກິດເຄືອຂ່າຍອື່ນໆ ບໍ່ແມ່ນ ເຮົາບໍ່ເອົາຊັ້ນເດ້. ເຂົາເອີ້ນວ່າມີໜ້ອຍຄົນແຕ່ໃຫ້ຄຸນນະພາບ. ໂອເຄ ແຕ່ເລົ່າເອົາ ຈັດງານມັນເລົ່າເອົາມານາ ຄັດມານາ ຫຍັງນາ. ບໍ່ມີຂະບວນການຄັດຫັ້ນນະ. ໃນເຂົາໃນເຂົ້າໃຈຈັ່ງຊັ້ນ ແຕ່ແມ່ນ ມີໂຮງຮຽນການຄັດເລີຍ. ແມ່ນ ແຕ່ລະບົບຂອງເຮົາ ເຮົາບໍ່ເຮັດຈັ່ງຊັ້ນ ແມ່ນບໍ່? ເຮົາຈະແຍກອອກໄປຢ່າງສິ້ນເຊີງ ເຫັນບໍ່? ບັດພໍພັດທະນາອົງກອນ ເອີ້ນວ່າປະລິນຍາຕີ. ນີ້ ຂັ້ນປະລິນຍາຕີ. ຫຼັງຈາກນັ້ນແລ້ວ ເອີຍ ບໍ່ແມ່ນ ສ້າງທີມໃນປະລິນຍາຕີ ອັນນີ້ພັດທະນາອົງກອນປະລິນຍາໂທ. ບັດນີ້ບໍລິຫານອົງກອນຄືປະລິນຍາເອກ ຄືປະລິນຍາເອກຄືເຮັດໃຫ້ເຂົານີ້ວາງແຜນທີມເຂົາ ໃຫ້ເຂົາແຍກ ໃຫ້ເຂົາເປັນເຊື້ອສາຍໜໍ່ແໜງ ທີ່ຈະເອົາລະບົບນີ້ໄປເຮັດຕໍ່ ພາຍໃຕ້ການດູແລຂອງເຮົາ ເຂົ້າໃຈບໍ່? ນີ້ ມັນຕ້ອງເປັນຈັ່ງຊັ້ນນີ້ ເຈັດຂັ້ນນີ້ ເນຍ ຂ້ອຍລິງໃຫ້ເຂົ້າກັນເບິດເລີຍ ໃນຮູບແບບຂອງ 3S1P ສະບັບຂອງລາວເຮົາ. ໂອເຄບໍ່ເຈົ້າຕົວນີ້? ໂອ້ຍ ຜ່ານ. ໂອເຄເນາະ. ມັນໄດ້ເບິດແທ້ແນວນີ້ ມີແຕ່ຂ້ອຍຊິເຮັດອອກແບບ ຕໍ່ໄປຊິອອກແບບເຂັມ. ເຂັມຂັນອະນຸບານ ເຂັມຂັນຊີ້ນະ ຂ້ອຍຊິໝາຍໄວ້ດອກ ຕາມນັ້ນແຫຼະ ມີແຕ່ເຮັດຕາມຂ້ອຍບອກຫັ້ນ ແລ້ວຂ້ອຍຊິປັ້ນໃຫ້ເບິ່ງເອງ ວ່າໄອ້ຄຶກຄື້ນກັນ ຄົນເຕັມໂຮງແພ ຄົນເຕັມຢູ່ຮ້ານອາຫານນີ້ນະ ໂດຍທີ່ເຂົານີ້ຊື້ບັດມາກິນເອງ ໂດຍທີ່ບໍ່ແມ່ນບໍລິສັດຈ່າຍເງິນໃຫ້ ມັນເປັນແນວໃດ? ແລ້ວກໍມາຫັກເຈົ້າພ້ອມ ມັນເປັນຈັ່ງໃດນະ? ຄັນບໍລິສັດຢາກນັ້ນຢາກນີ້ ຢາກຈັບລາງວັນກໍແລ້ວແຕ່ບໍລິສັດອັນນັ້ນ ເຂົ້າໃຈບໍ່? ແຕ່ເຂົາວ່າເຖິງວ່າ ຂ້ອຍຊິເຮັດໃຫ້ເບິ່ງວ່າ ໄອ້ຄົນເຕັມເທື່ອລະ 100 ຄົນນີ້ນະ ເອົາມາດຕະຖານສ່ຳນີ້ກ່ອນ ເພາະເຮົາເຮັດຫຼາຍມື້ ເພາະວ່າເຮັດຄູ່ມື້ຊ້ຳ ຄືແຕ່ກ່ອນ ຄູ່ມື້ເນາະ ສາຍສຸກ ແຕ່ກ່ອນເນາະ ຄູ່ມື້ໃດຂ້ອຍເຮັດ ບໍ່ແມ່ນຄົນເກົ່າໃດ. ເອົ້າ ຫ້າທີມ S125 ນີ້ S125 ນີ້ ກຸ່ມເຂົານີ້ ກັບຄະນະເຂົາ 100 ຄົນນີ້ ວັນຈັນ ມື້ອື່ນກໍ S125 ຄະນະໃໝ່. ເຈົ້າ ໃນນີ້ຄັນຂ້ອຍເຮັດຈັ່ງຊີ້ນີ້ ເປັນໂລດນີ້ ກໍລອງເຂົ້າໄປ S125 ນີ້. ອ້າວ ຄະນະນີ້ນີ້ ເພັດຈະສັວ ເຂົາມີມື້ວັນຈັນ 100 ຄົນເຂົາ. ວັນອັງຄານ ຈຸງໃຈສູ່ຄຸນນະທຳ. ວັນພຸດ ຄືນ້ຳໂຊກ. ວັນພະຫັດ ມັນໄປເລື້ອຍໆ ກຸ່ມໃຜກຸ່ມມັນ. ບັດນີ້ມັນເຕັມແລ້ວ ບັດນີ້ຍອດບໍລິສັດກໍໄດ້ ກິດຈະກຳໜ້າຕາບໍລິສັດກໍມີ ຄວາມໂດ່ງດັງ ບໍລິສັດໃດສູ້ເຮົາ? ມັນເປັນໄປບໍ່ໄດ້ ຊິໄປແຂ່ງເຂົາໄດ້ເດນີ້. ເພາະສ່ວນຫຼາຍຫັ້ນເດົາເອົາເອງ ແລ້ວກໍຄິດວ່າອັນນັ້ນຍັດໃສ່ສະໝອງເຂົາ ມັນບໍ່ໄດ້. ບັດຍາມຊິໄປຈັບອາລົມແລ້ວ ມາເດີ ມາເດີ ຄັດຄົນມາ ຄືຈະເວົ້າແຫຼະ. ຜີບ້າ ມັນບໍ່ມີຂັ້ນ ບໍ່ມີຕອນ ມີລະບົບລະບຽບ ແລ້ວກໍເອົາອີ່ຫຍັງວ່າ ເຖິງວ່າອຸຍຸອາຍະ ແລ້ວກໍວ່າເຈົ້າຂອງຄັກຫັ້ນນະ ມັນບໍ່ໄດ້ເດ້. ບັດຜູ້ຊິໄປຄັດຫັ້ນ ກໍເພາະຜູ້ນັ້ນບໍ່ເປັນ. ບັດຊິໄປເບິ່ງສາຍຕາຄັດມາຈັ່ງໃດ ຜູ້ນຳໃຜເປັນຜູ້ນຳ ແລ້ວເຂົາບໍ່ຮູ້ວິທີຊິຄັດນີ້ນະ ບາງເທື່ອ. ສະນັ້ນ ຕົງນີ້ນີ້ ຂ້ອຍເຊື່ອວ່າ ມີຂະບວນການ ຂ້ອຍເຊື່ອວ່າຂະບວນການທີ່ເຮົາຂຽນແຍກອອກມາແບບນີ້ ຕາມປະສົບການຂ້ອຍ 10 ກວ່າປີ ສ້າງຄົນມາທີ່ຍິ່ງໃຫຍ່ນະ ບໍ່ແມ່ນຍິ່ງໃຫຍ່ຈັບປູໃສ່ກະດົງ ໄດ້ເກັບຄົນມາຢູ່ເຮືອນພາກັນໄປ ເຫັນພາບ ມັນບໍ່ໄດ້ແມ່ນ. ບໍ່ແມ່ນຄືລວມປະຊຸມຢູ່ໂຮງແຮມ ໄປເຊີນຜູ້ໃຫຍ່ບ້ານມາ ຜູ້ໃຫຍ່ບ້ານເອົາຄົນມາ ລະນັບໃສ່ວ່າເປັນໝື່ນເປັນພັນຄົນເປັນແສນ ມັນບໍ່ໄດ້ແມ່ນເດ້. ໃນຂະບວນການເຂົາເຮັດມັນບໍ່ມີ ມັນມີແຕ່ຄົນເຮົາແລ້ວເທົ່ານັ້ນ. ເອົາມາກໍໄດ້ແຕ່ຈຳນວນ ບໍ່ແມ່ນເອົາມານັ່ງແລ້ວກໍ ໂອ້ ຂ້ອຍເຮັດກັບຄົນຫຼາຍຄົນເປັນແສນເປັນລ້ານ ມັນບໍ່ໄດ້ແມ່ນ. ຄັນຈັ່ງຊັ້ນ ໂອ້ຍ ຂ້ອຍບໍ່ເຮັດໄດ້ວ່າ ມັນບໍ່ແມ່ນ. ແລ້ວບໍ່ໃຫ້ມັນໄປກ່ຽວພັນກັບອົງການຈັດຕັ້ງບ້ານເຂົານະ. ກ່ຽວກັນນະ. ຄືເຮົາເຮັດຍັງບໍ່ໄດ້ມີ ເຮົາເປັນຄົນ ເຮົາລວມຄົນໄດ້ຈັ່ງຊັ້ນ ບໍ່ກ່ຽວກັບບ້ານອີກ. ມັນຕ້ອງມີຂະບວນການ ນີ້ ຄັນເຂົາເຮັດຈັ່ງຊີ້ນີ້ ມັນຈະລອດ ເຫັນບໍ່? ເຮົາຍັງພະຍາຍາມບອກໃຫ້ທີມຫຼີກລ່ຽງຊະ. ບໍ່ໃຫ້ປົນກັບອົງການຈັດຕັ້ງ. ນັ້ນແຫຼະ ມັນມີຄວາມສ່ຽງ. ມັນວຽກໃຜວຽກມັນ. ສະນັ້ນ ໂຕນີ້ກໍຄືໃຫ້ເຂົາເຈົ້າວ່າ 3S 1P ທີ່ເຮົາຈະເດີນນີ້ ຕ້ອງເປັນແນວນີ້. ເຂົ້າໃຈເດ້? ຖ້າວ່າຈັ່ງຊີ້ ພລັດໂກກໍໄດ້ໜ້າໄດ້ຕາ. ໂອ້ຍ ເພາະວ່າ 3S 1P ພລັດໂກເດ້. ອ້າວ ໂກໄດມອນ ຍອດຂາຍມະຫາສານ ມັນເປັນໄປໄດ້. ເພາະວ່າຄົນມັນມາ ຍອດຂາຍມັນກໍໄດ້. ເພາະວ່າຢ່າລືມວ່າພາບລັກເດ້ ປະທານບໍລິສັດເຂົາຢາກໄດ້ພາບລັກບໍລິສັດເບິດແຫຼະ ຄົນຫຼາຍຄົນຫຍັງ ເພື່ອເອົາພາບນີ້ໄປຂາຍແຕ່ລະບ່ອນ. ມັນເປັນເບິດທຸກບໍລິສັດແລ້ວ. ຂ້ອຍກໍບໍລິຫານມາຈັກບໍລິສັດແລ້ວ ຂ້ອຍເປັນແຕ່ຜູ້ຈັດການ ເປັນຄົນຄິດຄົນສ້າງເບິດ. ແຕ່ວ່າຂ້ອຍເລີກຜ່ານມາ ຂ້ອຍບໍ່ໄດ້ເລີກ ເພາະວ່າຂ້ອຍເຮັດບໍ່ໄດ້ ມັນຖອຍລົງ ຫຼືອີ່ຫຍັງເກາະ ອີ່ຫຍັງເກາະ ໄອ້ອີ່ຫຍັງເກາະ ມັນບໍ່ດີ ມັນດີເບິດ ແຕ່ລະບໍລິສັດມັນດີເບິດ. ຂ້ອຍຫັ້ນ ຄັນຂ້ອຍຊິເລີກ ກໍເມື່ອວ່າໄປຍາດເອົາຜົນງານທີ່ຂ້ອຍສ້າງນີ້ໄປເປັນຂອງເຈົ້າຂອງນີ້ ຂ້ອຍຊັງ. ຈັກກີ່ບໍລິສັດແລ້ວ ແລກໆມານີ້ອີ່ຫຍັງກໍໄດ້ ບັດເຮັດມາໃຫຍ່ແລ້ວປຶບ ເອົາຜົນງານເຮົາໄປວ່າເພິ່ນນີ້ນະ. ໂອ້ຍ ນີ້ຂ້ອຍຊັງໂຕນີ້ ຂ້ອຍບອກ ຂ້ອຍຊັງແຮງທີ່ສຸດໃນໂລກໂລດ ແລະທຸກບໍລິສັດເປັນຄືກັນເບິດ. ເອົາໄປແລ້ວມັນຄົບມັນໝົດກໍໃຄ. ຖືກ ບັດນີ້ບໍ່ ເອົາໄປມາບໍ່ທັນພໍ ບັດນີ້ເອົາຄຳສອນເຮົານີ້ ທີ່ເຮົາເຮັດກັບທີມງານໃຫຍ່ ເອົາມາສອນເຮົາຄືນ. ວ່າເພິ່ນນັ້ນສອນນີ້ ນີ້ຂ້ອຍຊັງໂຕນີ້ ຂ້ອຍຊັງແຮງ ຊັງຮອດກະດູກດຳ. ຂ້ອຍຊັງທີ່ສຸດໃນໂລກ ຂ້ອຍບອກ ຢ່າງອື່ນຂ້ອຍບໍ່ມີຫຍັງ. ຂ້ອຍຄິດວ່າຂ້ອຍເຮັດຢູ່ໃສກໍໄດ້ ຂ້ອຍຍ້າຍບໍລິສັດໃດຂ້ອຍກໍໄດ້ ຂອງຂ້ອຍມີວິທີເຮັດຂອງຂ້ອຍ. ແຕ່ນີ້ນະ ຂອງຂ້ອຍເຮັດໜ້າທີ່ເຮັດໃດກໍຕາມ ໃຫ້ຕອບສະໜອງບໍລິສັດຕ້ອງເດັ່ນ ຕ້ອງດັງ ຕ້ອງໃຫຍ່ ຕ້ອງພູມໃຈ. ຄູ່ມື້ນີ້ແຕ່ບໍລິສັດທີ່ບໍ່ມີຂ້ອຍ ມັນຍັງຟື້ນບໍ່ໄດ້ຊ້ຳ. ບໍ່ໄດ້. ບາງຄົນວ່າ ເອົ້າ ອັນນີ້ເດ້ ຄືຢ່າງແຕ່ກ່ອນນີ້ ສັນຕິສຸກນີ້ ອັບລາຍຍັງ ແຕ່ຂ້ອຍບໍ່ຢູ່ ຍັງບອກວ່າ ເອົ້າ ເຈົ້າເຄີຍເຮັດກັບອັນນັ້ນ ອາຈານທົງຢູ່ ເຈົ້າຄືບໍ່ເຮັດຄືລາວເຮັດ ກັອບປີ້ມາ? ໂອ້ ມັນບໍ່ໄດ້ງ່າຍ. ເວົ້າເຖິງວ່າມັນບໍ່ໄດ້ງ່າຍແນວນັ້ນເດ້ ວ່າເຖິງວ່າ ເວົ້າເຖິງ ມັນຫຼາຍອັນ ບໍ່ແມ່ນຊິວ່າຢູ່ໆ ແລ້ວກໍຊິຂ້າເຮົາຖິ້ມໄດ້. ບັດຄົນໜີເບິດແລ່ນຂະຫຼາດມາ ຢາກໃຫ້ຄົນອື່ນເຮັດແບບນັ້ນ. ເອົ້າ ແຕ່ກີ້ຄືບໍ່ເວົ້າ? ມາແລ້ວແມ່ນບໍ່? ຂ້ອຍເຄີຍເຮັດຍອດສູງສຸດເກືອບ 6 ລ້ານ ບັດມາແລ້ວກະຢາກເອົາໜ້າຈາກງານຂ້ອຍນີ້ນາ ແລ້ວວ່າໃຫ້ຂ້ອຍຂົນຄົນໄປຮ່ວມເພິ່ນ ແລະຢາກໃຫ້ຂ້ອຍເຮັດຕາມເພິ່ນ ຂົນຄົນໄປຫາເພິ່ນ ແລ້ວເອົາໜ້າເພິ່ນ ແລ້ວຄ້າຍໆກັບວ່າຂ້ອຍເປັນເສືອນີ້ ຕັດເລັບຂ້ອຍ ຕັດແຂ້ວຂ້ອຍອອກເບິດ ແລ້ວຢາກໃຫ້ຂ້ອຍໄດ້ຫາເນື້ອໄດ້ຄືເກົ່າ. ຫາເຫຍື່ອມາໃຫ້ເຈົ້ານີ້ຄືເກົ່າ ຂ້ອຍເຮັດບໍ່ໄດ້. ຂ້ອຍບອກວ່າມີວິທີດຽວ ຂ້ອຍບໍ່ຢູ່ໃນເຫດການນີ້ດີກ່ອນ. ຄັນຂ້ອຍຢູ່ ຂ້ອຍຕ້ອງມີຜົນງານ. ຖ້າຂ້ອຍຢູ່ແລ້ວມັນບໍ່ມີຫຍັງເກີດຂຶ້ນ ຂ້ອຍອາຍຊີວິດຂ້ອຍ ຂ້ອຍບໍ່ໄດ້ອາຍຊາວບ້ານນີ້ ຂ້ອຍອາຍຂ້ອຍເອງນີ້ແຫຼະ. ຮູ້ຢູ່ມັນເຮັດຫຍັງບໍ່ໄດ້. ແລ້ວຂ້ອຍກໍບໍ່ສົນວ່າລາຍຮັບໄດ້ເທົ່າໃດ ຂ້ອຍບໍ່ເອົາກໍໄດ້ ຂ້ອຍຕັດຖິ້ມໂລດ ຂ້ອຍສ້າງໃໝ່. ຂ້ອຍກໍເລີຍເບື່ອຕົງນີ້ ຂ້ອຍບອກຕົງໃດ໋. ນີ້ແຫຼະ ກໍແບບເຮັດທຸລະກິດ ມັນມີວິທີອອກໝົດແຫຼະ ມັນມີເສັ້ນທາງຂອງມັນ. ແຕ່ວ່າເມື່ອທີ່ວ່າເຮົາມັນໃຊ້ເລັບເຮົາບໍ່ໄດ້ເຕັມທີ່ ໃຊ້ແຂ້ວບໍ່ໄດ້ເຕັມທີ່ ເຮົາກໍບໍ່ຈຳເປັນຕ້ອງຫຍັງມາກມາຍ ເຮັດຕາມມັນໄປຕາມນັ້ນ ເຮົາກໍສ້າງໄປເລື້ອຍ. ເຂົາເຮັດໄປປຶບ ເຂົາກໍຊິຄຸມຫັ້ນເດ ເຮັດໄປປຶບກໍຊີ້ລົບລະ ຄິດໄປນີ້ກໍ ໂອ້ຍ ມັນບໍ່ແມ່ນ ເຮົາບໍ່ແມ່ນຂີ້ຂ້າເຈົ້າເດ້ ວ່າຈັ່ງວ່າ ເຮົາມາເຮັດທຸລະກິດຮ່ວມກັນ ເຮັດຈັ່ງໃດມັນຊິໃຫຍ່. ແຕ່ວ່າຂ້ອຍຢາກເຮັດໃຫ້ສະຖາບັນ ຫຼືວ່າສິ່ງທີ່ຂ້ອຍເຄີຍສ້າງໄວ້ນະ ຂ້ອຍຊິກູ້ກັບຄືນມາ ບໍ່ໜ້າຈະເກີນປີ ຈະວ່າ ວ່າຊັ້ນສຸກ ຖ້າວ່າມັນເດີນຕາມແຜນເຮົານະ ບໍ່ໜ້າປີນະ ຖ້າມັນມີສາຂາປາກເຊ ຊິວ່າເນາະ ເຂົາວ່າມັນບໍ່ໜ້າຈະເຖິງປີເນາະ ປີໜຶ່ງ ເພື່ອນັ້ນເພື່ອນີ້ເດ້ ຊ່ຳນັ້ນ ເຮົາກະວ່າແສນຊະ ຄັນໄວຫຼາຍມັນກະບໍ່ດີ ວ່າເຖິງວ່າ ເກີນຄວາມຈິງ ມັນຊິເກີນຄວາມຈິງ ເຮົາຕ້ອງເບິ່ງພື້ນຖານ ປີໜຶ່ງແຫຼະ ເຮົາເຮັດມັນຄູ່ມື້ນີ້ນະ ປີໜຶ່ງ ປັ້ນຄູ່ມື້ນີ້ນະ ມັນເປັນໄປໄດ້ ເຂົາວ່າ ປີໜຶ່ງພົ້ນແລ້ວ ເພາະວ່າເຮົາກໍສ້າງອາຄານມາ ທີມເຮົາກໍເລີ່ມຫຼາຍ ເພາະວ່າຄັນເຮົາມອງວ່າເປັນໄປໄດ້ ຈັ່ງໃດມັນກໍຕ້ອງໄດ້. ຄັນວ່າຂ້ອຍມອງວ່າເປັນໄປບໍ່ໄດ້ນີ້ ຈັ່ງໃດມັນກໍບໍ່ໄດ້ ເພາະວ່າຂ້ອຍບໍ່ສາມາດເຮັດຕາມຜູ້ໃດໄດ້ ໃນທ່າມກາງທີ່ຂ້ອຍບໍ່ໂອເຄນະ ຂ້ອຍບໍ່ເຮັດ. ບໍ່ແມ່ນບໍ່ດີເດ້ ດີ ເຈົ້າກໍດີເດ້ ແຕ່ລະບໍລິສັດດີເບິດເລີຍ. ປະເທດໄທຄືກັນ 1,000 ກວ່າບໍລິສັດມັນດີເບິດເດ້ ບໍ່ແມ່ນເຂົາບໍ່ດີ ເຂົາເຈົ້າ ເຂົາຊິໃຫຍ່ຈັ່ງຊັ້ນ ເຂົາບໍ່ມີເຮົາ ເຂົາຍັງເຮັດຈັ່ງຊັ້ນ. ເອົ້າ ບໍລິສັດອື່ນເຮົາໄປເຮັດຊັ້ນບໍ່ ເຮົາບໍ່ເຮັດ ເຂົາກໍຍັງໃຫຍ່ ເຂົາຍັງໄດ້ຍອດຂາຍພັນລ້ານ. ແມ່ນ ເຂົາກໍດີຂອງເຂົາເດ້ ບໍ່ແມ່ນເວົ້າຢູ່ເຂົາເດ້ ເຂົາດີ ແຕ່ວ່າເຮົາຊິເຮັດຈັ່ງໃດຂອງເຮົານີ້ນະ ໃຫ້ມັນຕົງກັບຄົນບ້ານເຮົາ ເພາະເຮົາຫາເງິນນຳເຂົາ. ເຮົາຫາເງິນນຳຄົນບ້ານນອກບ້ານນາ ຄົນທີ່ຮ່ວມງານນຳເຮົາ ບໍ່ແມ່ນວ່າໂຜງຜາງ ໂຜງຜາງ ໂຜງຜາງ ແລ້ວມັນຊິລວຍ ມັນງ່າຍປານນັ້ນ ໜ່ວຍບໍ່ຮອດມືຢູ່ຕິ. ທຸລະກິດເຄືອຂ່າຍຢູ່ລາວ ມັນຊິອຶດອີ່ສັງ ມັນເຂົ້າມາ ເພາະເຖິງວ່າມັນຕ້ອງມີວິທີຫຍັງສັກຢ່າງໜຶ່ງຢູ່ໃນຫັ້ນນະນະ. ມັນຕ້ອງມີວິທີໜຶ່ງ ສະນັ້ນເຮົາເຊື່ອໝັ້ນ 3S 1P ນີ້ໄປໄດ້ ແຕ່ວ່ານີ້ເປັນລັກສະນະທີ່ເຮົານີ້ ມີແຕ່ວ່າວັນທີ 22 ນີ້ຈະເອົາຄວາມຮູ້ທີ່ບອສເພິ່ນຈະມາເວົ້ານະ ເພື່ອເອົາມາຕໍ່ເຕີມໃນຄຳວ່າຄອດ 3S 1P ນີ້ວ່າມັນຄືຫຍັງ. ເກັບລາຍລະອຽດ ແຕ່ວ່າເຮົາຊິເດີນຕາມກະບວນການນີ້ ເຮົາ ກະບວນການ 3S 1P ຕ້ອງຕອບສະໜອງໄດ້ເຈັດຂໍ້. ໜຶ່ງ ຊິຫາລູກຄ້າຊ່ອຍທີມງານໄດ້ຈັ່ງໃດ? ຊິລະບາຍສິນຄ້າຊ່ອຍສະມາຊິກທີ່ເຂົາລົງທຶນແລ້ວຈັ່ງໃດ? ສອງ ເຮົາຊິຫາສະມາຊິກ ຫຼືວ່າຫານັກທຸລະກິດມາຮ່ວມທຸລະກິດນຳເຮົາໄດ້ຈັ່ງໃດ? ຕ້ອງມີວິທີ. ຫາມາແລ້ວ ຂະບວນການທີສາມ ເຮົາຊິຮັກສາຄົນໃຫ້ຢູ່ນຳເຮົາໄດ້ຈັ່ງໃດ? ເປັນອົງກອນນີ້ນະ. ຫຼັງຈາກຮັກສາຄົນແລ້ວ ຂະບວນການທີສີ່ ເຮົາຊິຄັດກອງຄົນຈັ່ງໃດໃຫ້ເປັນແກນນຳ? ແລະເມື່ອເຮົາຄັດກອງຄົນແລ້ວ ເຮົາຊິສ້າງທີມຈັ່ງໃດໃຫ້ເຂົານີ້ເຂົ້າໃຈທີມ ດູແລທີມ ຄືຢ່າງເຮົາເຮັດນີ້ ຄົນທີມເຂົາເຄົາລົບໃນຄວາມເປັນທີມ ບໍ່ແມ່ນມາໂຜງມາຜາງ ມາເວົ້າພື້ນກັນ ມາຢຽບຫົວກັນ ມາກູເກັ່ງກວ່າ ມັນກໍມັນເອີ້ນບໍ່ແມ່ນທີມ ອັນນັ້ນເຮົາບໍ່ເອົາ. ອັນນີ້ຄືຢ່າງເຫັນພາບຄູ່ມື້ນີ້ບໍ່ໂອເຄ. ຂະບວນການທີຫ້າ ຕ້ອງສ້າງທີມດ້ວຍຄວາມເຄົາລົບກັນຈິງໆ ເຊື່ອໝັ້ນກັນຈິງໆ ແລະຂັ້ນຕອນທີຫົກ ແມ່ນເມື່ອເປັນທີມແລ້ວ ເຮົາຊິພັດທະນາເຂົາຈັ່ງໃດໃຫ້ເຂົາມີຄວາມສາມາດໃນສິ່ງທີ່ເຂົາເປັນຢູ່ແລ້ວນະ ໃຫ້ສາມາດທຳເງິນໄດ້. ແລະຂະບວນການທີເຈັດສຸດທ້າຍ ຄືເມື່ອເຂົາເກັ່ງ ຕ່າງຄົນຕ່າງເປັນ ຕ່າງຄົນຕ່າງຫາເງິນໄດ້ແລ້ວ ເຮົາຊິບໍລິຫານ ແລະປົກຄອງຄົນຈັ່ງໃດໃຫ້ຢູ່ໃນລະບົບ ແລະເອົາລະບົບນີ້ສົ່ງຕໍ່. ບໍ່ແມ່ນວ່າເກັ່ງໄປແລ້ວນີ້ແມ່ນມາວັດລອຍເທົ້າອາຈານຈັ່ງຊີ້. ເກັ່ງໄປແລ້ວປຶບ ສິດລືມຄູຊີ້ນະ. ນີ້ມັນເປັນຈັ່ງຊີ້ຫຼາຍໃນວົງການເຄືອຂ່າຍ. ໂດຍສະເພາະແມ່ນຢູ່ປະເທດໄທເຕັມ ບອກໂລດ. ຢູ່ລາວເຮົາກໍຫຼາຍ ເພາະວ່າກັອບປີ້ມາທາງດຽວກັນ. ສະນັ້ນຊິເກີດຈາກໃສກໍຕາມ ໃນກຸ່ມຂອງເຮົານີ້ບໍ່ໃຫ້ມີ. ໄດ໋ ມີແຕ່ເຮົາຊິເດີນຕາມເກມນີ້. ແຕ່ວ່າໂອເຄບໍ່ ຕາບອດບັດນີ້? ໂອເຄເນາະ. ຖ້າໂອເຄກໍເອົາຕາມນີ້ແຫຼະ. ເຂົາວ່າສົມບູນແລ້ວ. ມື້ຄືນນີ້ຂ້ອຍບໍ່ໄດ້ນອນເບິດຄືນນະ. ຄັນວ່າຂ້ອຍເຮັດຕາມນີ້ແຫຼະ ຂ້ອຍເຮັດຕາມຄວາມຄິດຂ້ອຍຢູ່ແລ້ວວ່າມັນເປັນໄປໄດ້ເດ້ ເພາະເຮັດມາແລ້ວ. ຄັນວ່າມີຄົນແຍ່ງຕາມນີ້ແຫຼະ ກໍມີແຕ່ຂ້ອຍບໍ່ເຮັດເທົ່ານັ້ນແຫຼະ ມັນບໍ່ມີຫຍັງຍາກ ບໍ່ແມ່ນຂ້ອຍແລ້ວ ໝູ່ສູມາເຮັດເອງຊະ. ເກັ່ງເດ້ ພາເຮັດໃຫ້ມັນເຫັນນີ້ນະ ຂ້ອຍກໍຢາກເຫັນຄືກັນວ່າເປັນແນວໃດນະ. ຂ້ອຍຊິເຮັດວິທີຂອງຂ້ອຍ ວ່າຊັ້ນຊະ. ດີແທ້ມາແຂ່ງກັນເອົາເບິ່ງໂລດແລ້ວ ຂ້ອຍຄືເທົ່ານັ້ນແລ້ວ. ບໍ່ຕ້ອງເວົ້າຍອດຕອນນີ້. ດຽວມັນມີ ມັນບໍ່ຕ້ອງຍາກດອກ ເວົ້າເຖິງວ່ານະ ມັນບໍ່ໄດ້ຍາກດອກ ໂຕນັ້ນມັນມາເອງມັນ. ລະບົບໄດ້ ທຸກຢ່າງໄດ້ ເຮົາເຮັດໃຫ້ມັນໃຫຍ່ເດ້. ແບບວ່າເຮົາຊິໄປຂຶ້ນຍົນນີ້ນະ ຊິຂຶ້ນຍົນ ຂຶ້ນເຄື່ອງບິນ ບິນໄປອັນນັ້ນ ຊິບິນໄປຣັດເຊຍ ສົມມຸດວ່າ ບໍ່ແມ່ນສັກແຕ່ວ່າຊິບິນໄດ້ເດີ ເຂົາກໍຕ້ອງກວດສອບເບິດລະບົບນ້ຳ ລະບົບພາຍໃນ ລະບົບພາຍນອກ ເຊັກເບິດຈັກຊົ່ວໂມງ ເຈົ້າວ່າເຄື່ອງບິນພ້ອມແລ້ວ ທຸກຢ່າງພ້ອມແລ້ວ ເຂົາຈັ່ງສົ່ງຂຶ້ນ. ບໍ່ແມ່ນວ່າ ເອີຍ ຂຶ້ນຈັ່ງໃດບິນໂລດ ເວົ້າໄປແລ້ວບາດນີ້. ຄວາມໝາຍນະ ມັນບໍ່ໄດ້ເດ້ ເຂົາຈະວ່າມັນບໍ່ໄດ້. ສະນັ້ນ ເຮົາເຮັດຫຍັງທັງທີ ມັນຕ້ອງບໍ່ໃຫ້ເກີດອຸບັດຕິເຫດ. ບໍ່ໃຫ້ເກີດແອັກຊີເດັນ ເພາະຄົນຕາມເຮົາມາ ມັນບໍ່ມີຜູ້ນ້ອຍ ມີແຕ່ຜູ້ໃຫຍ່ ມີແຕ່ຄົນເຊື່ອໝັ້ນເຮົາ. ເຂົາບໍ່ໄດ້ເຊື່ອໝັ້ນບໍລິສັດ ເຂົາບໍ່ໄດ້ເຊື່ອໝັ້ນອັນອື່ນເດ້ ເຂົາເຊື່ອໝັ້ນຕົວເຮົາ. ສະນັ້ນເຮົາຕ້ອງເຮັດໃຫ້ເຂົານີ້ສົມຫວັງໃນຕົວເຮົາ. ຫຼືວ່າເຮົາບໍ່ໄດ້ເຮັດບໍລິສັດນີ້ ເຮົາໄປບໍລິສັດອື່ນຈັ່ງຊີ້ນະ ເຂົາກໍໄປນຳເຮົາ. ສະນັ້ນເຮົາຕ້ອງເອົາຄົນເຮົາເປັນທີໜຶ່ງ. ສະນັ້ນເມື່ອຖ້າວ່າລະບົບມັນບໍ່ຊັດເຈນ ເຮົາເຄື່ອນໄຫວຫຼາຍ ແລ້ວກໍໄປກະທົບກະແທກເລື່ອງເຂົາຂາດທຶນ ຫຼືມີບັນຫາ ເຮົານີ້ຊິເຈັງ ອັນນັ້ນມັນບໍ່ໄດ້ເນາະ. ໂຕນີ້ໂອເຄຕາມນີ້ເນາະ. ໂອເຄ 3S 1P ເນາະ.